ມັນເວົ້າພາສາລາວບໍ່ເປັນນີ້. ເຄີຍລຸລູກ. ເຄີຍລຸລູກແມ່ນບໍ່? ບໍ່ເຄີຍ ຫາກລຸລູກອັນນີ້. ຫາກະປີນີ້ແລ້ວ. ປີນີ້ເນາະ. ເດືອນ 3 ລຸລູກ. ລຸລູກຫວ່າງເດືອນ 2 ເດືອນ 3 ເດືອນ 4 ເອີ. ໂດຍ. ເດືອນ 2 ປີນີ້ນະວ່າ. ແມ່ນແລ້ວ ໂດຍ. ໂດຍ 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 ເອົ້າ. 10 ມື້ລະຫາກ ແຕ່ ເຈັບ. ກໍເດືອນ 2 ປີນີ້. ໂດຍ ໂດຍ. ເດືອນ 2. ເວົ້າບໍ່ເປັນນະ ພາສາລາວມັນຫຼົງໆລືມໆ. ບໍ່ ບໍ່ ອັນ ເຈົ້າຈຳໄດ້ບໍ່? ເຈົ້າເຈັບນີ້ກ່ຽວກັບມົດລູກແມ່ນບໍ່? ເອີ ແມ່ນແລ້ວ. ໂດຍ ເຈົ້າຕ້ອງອະທິບາຍໃຫ້ໝໍຟັງ ໃຫ້ເພິ່ນຕວດລາຍລະອຽດ. ກ່ຽວກັບມົດລູກ. ໂດຍ. ດຽວນີ້ມັນເປັນວັນເສົາ. ສະບາຍດີ. ພາເພິ່ນມາຕວດເລືອດ. ໂດຍ ໂດຍ. ເນາະ ພີ່ນ້ອງເອີຍ ເຮົາກະລໍຜົນຕວດເນາະ ຫຼັງຈາກເຈາະເລືອດເພິ່ນເນາະ ເຈາະເລືອດໄປຕວດກ່ອນວ່າມັນມີໂລກຫຍັງແດ່ ພີ່ນ້ອງເອີຍເນາະ. ເລືອດຈະຕ່ຳນີ້ ເຮົາຈະຊິໄດ້ໃສ່ເລືອດເດີ. ອໍ ໃສ່ເລືອດ ພີ່ນ້ອງເອີຍ ເລືອດຕ່ຳເນາະ. ໄປນັ່ງໃນພຸ້ນ. ເອົ້າ ແມ່ນເຈົ້າໄປນອນຕຽງ. ໄປພຸ້ນ ໄປພຸ້ນ ເຈົ້າເຂົ້າໄປຕວດ. ເອີ. ລູກສາມຄົນເນາະ. ໂດຍ. ເຮັດໝັນແລ້ວເຈົ້າຫາ? ເອົາ ມາຟັງໝໍເພິ່ນເວົ້າດີໆດູ. ເຮັດໝັນແລ້ວບໍ່? ຍັງ. ບັດນີ້ເຮັດໝັນເດີ ບັດນີ້ເດີ. ແຂງແຮງເລີຍເຈົ້າ ເຮັດໝັນ ແລ້ວລູກຫຼາຍແລ້ວ ເຮັດໝັນແລ້ວບໍ່? ບໍ່ມີຄົນເຮັດວຽກອີ່ຫຍັງເລີຍ. ໂອ້ຍ ບໍ່ໄດ້ກ່ຽວກັນເຮັດຜົວຫັ້ນເດ້. ຊິເມືອລ້ຽງລູກ ລູກຕັ້ງມາສາມຄົນໃຫຍ່. ຜົວໄດ້ເຮັດຫຍັງ? ມັນບໍ່ຮູ້ຈັກເວົ້າ. ມັນບໍ່ຮູ້ຈັກເວົ້າ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງ. ເອົ້າ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ມື້ນີ້ກະບ່າວຫຼ້າກະໄດ້ມີນັດໝາຍພີ່ນ້ອງເອີຍ ກ່ຽວກັບການອັນພາອັນເອື້ອຍຜູ້ນັ້ນເນາະ ກໍຄືອັນຢູ່ທີ່ບ້ານນາທອງຫັ້ນແຫຼະພີ່ນ້ອງເອີຍ ທີ່ວ່າຫຼັງຈາກທີ່ວ່າບ່າວຫຼ້າໄດ້ໄປສຳພາດເນາະ ໄອ້ເພິ່ນເນາະພີ່ນ້ອງ ກໍມີອາການທາງເຈັບທ້ອງເຈັບອັນຫຍັງເນາະພີ່ນ້ອງ. ເພິ່ນກໍວ່າເພິ່ນເຈັບທ້ອງເຈັບມົດລູກພີ່ນ້ອງເອີຍເນາະ. ແລ້ວກໍທາງອັນຜູ້ໃຫຍ່ເນາະ ຜູ້ໃຫຍ່ໃຈດີຈາກອັນ USA ກໍຄືອັນອີ່ພໍ່ຕູ້ ແລ້ວກໍອີ່ແມ່ຕູ້ຢູ່ທາງອັນ USA ພີ່ນ້ອງເອີຍ ໄດ້ໃຫ້ການອຸປະຖຳເນາະ ຄ້ຳຊູທາງຄອບຄົວເພິ່ນພີ່ນ້ອງເອີຍ. ແລ້ວກໍໃຫ້ທາງບ່າວຫຼ້ານີ້ ກຳຊັບບ່າວຫຼ້າວ່າໃຫ້ພາເພິ່ນໄປຕວດສຸຂະພາບເນາະ ແລ້ວກໍພາໄປຫາແພດຫາໝໍພີ່ນ້ອງເອີຍ. ກະທາງອັນບ່າວຫຼ້າກະໄດ້ໂທນັດເພິ່ນແຕ່ເຊົ້າເນາະພີ່ນ້ອງ ເພິ່ນກະໄດ້ຢືມລົດຊາວບ້ານມາພີ່ນ້ອງເອີຍ. ບ່າວຫຼ້າກະຖ້າຢູ່ທາງບ້ານພີ່ນ້ອງ ພີ້ແລ້ວເນາະພີ່ນ້ອງ ກະຢູ່ທາງແກ້ງກອກພີ້ແຫຼະພີ່ນ້ອງເອີຍ ເມືອງຈຳພອນ ແຂວງສະຫວັນນະເຂດ. ເຮົາກະຈະໄດ້ພາເພິ່ນໄປທາງໂຮງໝໍແກ້ງກອກເນາະພີ່ນ້ອງເນາະ. ເອົ້າ ຈັ່ງໃດກະອັນກ່ອນອື່ນເບິດເນາະ ກະບໍ່ມີຫຍັງທີ່ອັນຕອບບຸນແທນຄຸນທາງແມ່ຕູ້ເພິ່ນເນາະ ທີ່ວ່າຊ່ວຍເຫຼືອສັງຄົມ ແລະກະທາງພໍ່ຕູ້ເພິ່ນ ແລະທາງຄອບຄົວເພິ່ນ ກະຈົ່ງໃຫ້ມີແຕ່ຄວາມສຸກ ຄວາມຈະເລີນເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ພໍ່ຕູ້ເອີຍ ພໍ່ເອີຍ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ. ເອົ້າ ອາຍຸໝັ້ນຂວັນຍືນເດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນພີ່ນ້ອງເອີຍ ແຫວນມືມາໃຫ້ໄດ້ແກ້ວມະນີໂຊກເດີ ຄ້ຳຄູນຄ້ຳຄູນ. ເອົ້າ ມື້ນີ້ກະຊິບໍ່ເວົ້າຫຼາຍພີ່ນ້ອງເອີຍ ເຮົາກະຊິໄປເບິ່ງອັນຊຸມເພິ່ນເລີຍ ວ່າຊິເປັນຈັ່ງໃດເນາະພີ່ນ້ອງ. ເຮົາກະໄດ້ນັດຊຸມເພິ່ນມາຮອດແຕ່ເຊົ້າເນາະພີ່ນ້ອງ ກະຊິປະມານ 8 9 ໂມງເນາະພີ່ນ້ອງເນາະ. ໂອເຄ ເຮົາກະຊິໄປເບິ່ງກັນເລີຍພີ່ນ້ອງເອີຍ. ໂອເຄ ໄປເບິ່ງກັນເລີຍ. ເອົາເນາະພີ່ນ້ອງ ບາດນີ້ບ່າວຫຼ້າກໍໄດ້ພາຄອບຄົວອັນນີ້ໄດ້ມາໂຮງໝໍແລ້ວເນາະພີ່ນ້ອງເນາະ ໄປຕວດອາການເບິ່ງກ່ອນເນາະພີ່ນ້ອງເນາະ. ມາຮອດດົນເຕີບແລ້ວເນາະ. ເອີ ໂດຍ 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 ໄກເຕີບເນາະມາເນາະ. ເຈົ້າ ເຈົ້າ ເກືອບຢາກຕາຍເມື່ອຍ ຫຼົງທາງກໍຈົນ ຫຼົງທາງອີກ ຫຼົງທາງ. ເອົ້າ ໄປພຸ້ນ ກໍໄປນີ້ ກໍບໍ່ຮູ້ຈັກ ຈັກບ້ານອີ່ສັງບ່ອນຫຼົງຫັ້ນ. ໂອ້ ກໍເລີຍຖາມ. ໂດຍ ໂດຍ. ເລີຍຖາມເຂົາບອກໃຫ້ ກໍລະບໍ່ຈື່ອີກ. ເອີ ເຂົາບອກທາງມາເນາະ. ເຮົາກໍບໍ່ຈື່ອີກດີ. ໂດຍ ໂດຍ ຈັກບ້ານອີ່ສັງ. ໂດຍ ໂດຍ ໂດຍ. ເອົ້າ ສະບາຍດີກ່ອນ. ຈ້າ ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງ ໄກ່ ກິນໜ້ອຍດຽວຍັງເຂົ້າ ໄປ ໄປແມ່ ໄປແມ່ ລຸງພາຊິງຫາ ໄປແມ່ ໄປແມ່. ໃຫ້ໄປມື້ນີ້ຫວາ? ກິນເຂົ້າ. ໂດຍ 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 ໂດຍ. ວຽກຍັງ ໄປແລ້ວ ໄປເອົາລົດເຂົາອີກ. ເຂົາວ່າ ຍ່າງເອົາ ໄປອີກຊິໄປຕັກນ້ຳ ພຸ້ນ ຢູ່ບ້ານ. ອໍ ນ້ຳກໍບໍ່ມີ ນ້ຳກິນນ້ຳໃຊ້ກໍບໍ່ມີຢູ່ເຮືອນ. ເອົາ ແຕ່ ໂດຍ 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 ເອົາ ຈັກໜ້ອຍ ໂດຍ ໂດຍ ຈັກໜ້ອຍກໍໄດ້ກັບເນາະ. ດຽວເຮົາໄປຕວດເບິ່ງສຸຂະພາບກ່ອນເນາະ ວ່າເຮົາເປັນອີ່ຫຍັງກັນແທ້. ອັນແຕ່ວ່າລືມສຳມະໂນຄົວ. ຈ້າ ໂດຍ ຈ້າ ເອົ້າ ພີ່ນ້ອງເອີຍ ບາດນີ້ແຍ່ກັນໃຫຍ່ເລີຍ ຈັກຊິເຮັດຈັ່ງໃດເນາະ. ດຽວທາງບ່າວຫຼ້າກໍຊິໄດ້ອັນພາໄປຫາໝໍກ່ອນເດີ. ດຽວວ່າຊິເປັນຈັ່ງໃດເນາະທຸກຄົນເນາະ. ດຽວພາກັນໄປຕິດຕາມເບິ່ງ ອັນ ແລະ ດຽວຊິໄປຖາມເພິ່ນກ່ອນວ່າບໍ່ມີສຳມະໂນຄົວຊິໄດ້ບໍ່ນະເນາະ. ໂດຍ ຖ້າບໍ່ໄດ້ກໍເຮົາມື້ໜ້າເນາະ. ໂດຍ ດຽວເຂົ້າໄປພີ່ນ້ອງເອີຍ. ໂອເຄ ເອົາ ພີ່ນ້ອງເອີຍ ໄປເບິ່ງນຳກັນວ່າຊິເປັນຈັ່ງໃດ. ອັນນີ້ກໍຄືໂຮງໝໍອັນບ້ານແກ້ງກອກເນາະ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ໂຮງໝໍເມືອງຈຳພອນເນາະ. ເມື່ອຍບໍ່? ມາໄກເມື່ອຍບໍ່? ເອົາ ເມື່ອຍແລ້ວວ່າ ເມື່ອຍເນາະ. ຮອດຍັງບໍ່ຮອດ ຮອດຍັງບໍ່ຮອດ. ຍັງເຈັບປົວນີ້ແລ້ວ ຈັກມື້. ໂດຍ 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 ໂດຍ. ນອນເຈັບປ່ວຍເນາະ. ເຮົາກໍລົງ ຂະໜາດຜົວກໍຍັງລົງ ຊິເວົ້າ. ເອົາໄປທາງພີ້ ທາງພີ້ ທາງພີ້ເນາະ. ໄປກວດເບິ່ງກ່ອນພີ່ນ້ອງເອີຍ. ໂອ້ ທາງນີ້ໜ້າຈະເປັນຫ້ອງ ອັນນີ້ຜ່າຕັດ ທາງນີ້ ທາງນີ້ກວດພະຍາດທົ່ວໄປ. ເອົາ ໂຕກວດພະຍາດທົ່ວໄປນີ້. ແຕ່ບໍ່ໄດ້ຖືໃບນະ ມາແຕ່ບ້ານນາທອງເນາະ. ເມືອງຊົນນະບູລີ ແຂວງສະຫວັນນະເຂດ ພີ່ນ້ອງເອີຍ. ໂດຍ ເອົາ ພີ່ນ້ອງເອີຍ ດຽວວ່າຫຼ້າຊິພາຊຸມເພິ່ນເຂົ້າໄປເບິ່ງກ່ອນເນາະ. ໂອ້ ນີ້ ຄືງຽບເນາະ. ເອົາ ພີ່ນ້ອງເອີຍ ດຽວຈະເຂົ້າໄປເບິ່ງກ່ອນເດີ ແປັບໜຶ່ງ. ນັ່ງຖ້າເດີ. ມາທາງພີ້ ເອົາ ມາພີ້. ພີ່ນ້ອງເອີຍ ພາເພິ່ນມາຕວດທາງພີ້ເບິ່ງກ່ອນ ພີ່ນ້ອງເອີຍ. ເອົາຫຼານມານຳ. ອັນນີ້ຫຼານບໍ່? ລູກ ຫຼານ. ໂອ້ ລູກນ້ອຍເຈົ້າເດ້ເນາະ ລູກຫຼ້າເນາະ. ໂດຍ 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 ໂດຍ. ເອົາ ໄປ ພາຍ່າງ ດຽວເຮົາ ເກີບເກບກໍບໍ່ມີເນາະ ບໍ່ໃສ່ເນາະ. ດຽວຄ່າເມືອດຽວຊິຊື້ເກີບຊື້ຫຍັງໃຫ້ເດີ. ຊື້ເສື້ອໃໝ່ໃຫ້. ພີ່ນ້ອງເອີຍເນາະ ດຽວເຮົາຊິເຂົ້າໄປຖາມເພິ່ນກ່ອນວ່າເພິ່ນຊິຕວດໃຫ້ບໍ່ນະ ພີ່ນ້ອງເອີຍ. ນີ້ ບໍ່ຮູ້ວ່າແພດເພິ່ນພັກທ່ຽງຫຼືຫຍັງເນາະ. ເອົາ ນັ່ງຖ້າ ດຽວເຮົາຊິຖາມໃຫ້. ນັ່ງຖ້າ ນັ່ງຖ້າ. ພີ່ນ້ອງ ດຽວຖ້າແພດເພິ່ນມາກ່ອນເນາະ. ແຕ່ວ່າເປັນວັນທິດເນາະ ຜົນລະພະນັກງານເພິ່ນຊິຢຸດຫຼາຍ ພີ່ນ້ອງເອີຍ. ພີ່ນ້ອງເອີຍ ກະຊິໃຫ້ທາງເພິ່ນລໍໝໍຖ້າແປັບໜຶ່ງ ພີ່ນ້ອງເນາະ ໝໍເພິ່ນຍັງຄາວຽກຢູ່ ພີ່ນ້ອງເອີຍ. ໂດຍ ໂດຍ. ເວລາເຈັບ ອ້າຍ ຕອນເຈັບນະລຸລູກ. ມັນເວົ້າພາສາລາວບໍ່ເປັນນີ້. ເຄີຍລຸລູກ ເຄີຍລຸລູກແມ່ນບໍ່? ບໍ່ເຄີຍ ຫາກລຸລູກອັນນີ້ ຫາກະປີນີ້ແລ້ວ. ປີນີ້ເນາະ ເດືອນ 2 ລຸລູກ. ລຸລູກຫວ່າງເດືອນ 2 ເດືອນ 3 ເດືອນ 4. ໂດຍ ເດືອນ 2 ປີນີ້ນະວ່າ. ແມ່ນແລ້ວ ໂດຍ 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 ໂດຍ. ເອົ້າ 10 ມື້ລະຫາກ ເຈົ້າ ເຈັບ ເວລາເຈັບ ເດືອນ 2 ປີນີ້. ໂດຍ ໂດຍ. ເດືອນ 2 ເວົ້າບໍ່ເປັນນະ ພາສາລາວມັນຫຼົງໆລືມໆ. ບໍ່ ບໍ່ ອັນ ເຈົ້າຈຳໄດ້ບໍ່? ເຈົ້າເຈັບນີ້ກ່ຽວກັບມົດລູກແມ່ນບໍ່? ແມ່ນແລ້ວ. ໂດຍ ເຈົ້າຕ້ອງອະທິບາຍໃຫ້ໝໍຟັງ ໃຫ້ເພິ່ນຕວດລາຍລະອຽດ. ກ່ຽວກັບມົດລູກ. ໂດຍ. ດຽວນີ້ມັນເປັນວັນເສົາ ວັນທີກາງ ນີ້ເນາະ ເພາະວ່າມື້ນີ້ມັນເປັນວັນທິດເນາະ ວັນທິດ. ໂດຍ ໂດຍ ໂດຍ. ອັນນັ້ນ ວັນທິດແຫຼະ ໝໍເພິ່ນຊິຢຸດ ໝໍໃຫຍ່ເພິ່ນຊິຢຸດ. ຊື່ ຊື່ເຈົ້າຊື່ຈັ່ງໃດ? ເພັດສະໝອນ. ເພັດສະໝອນ. ຈັກປີ? 28. ແມ່ນບໍ່ 28? ໂດຍ. ແມ່ນເນາະ. ໂດຍ. ບ້ານນາທອງເນາະ. ບ້ານນາທອງໃຕ້. ບ້ານນາທອງ ເມືອງຊົນນະບູລີ. ໂດຍ. ແຂວງສະຫວັນນະເຂດເດີ. ໂດຍ. ເນາະ ພີ່ນ້ອງເອີຍ ແຕ່ວ່າມື້ນີ້ຄ່ອນຂ້າງຈະແບບ ອັນນ່າ ໝໍໃຫຍ່ເພິ່ນບໍ່ຢູ່ໄດ໋ມື້ນີ້ເນາະ ວັນທິດ. ມັນບໍ່ມີເອໂກ ມັນບໍ່ມີເອໂກ ພີ່ນ້ອງເອີຍ. ກວດບໍ່ໄດ້ບໍ່? ແຕ່ກໍກວດເລືອດໄປຕາມອາການກ່ອນເນາະ ແຕ່ວ່າມື້ອື່ນຫຼືເຮົາຈັ່ງຊິມາແບບວ່າຕວດພາຍໃນອີ່ຫຍັງຫັ້ນນະ ໄດ້ແມ່ນບໍ່ໝໍ? ມື້ໜ້າເຮົາຈະມາພາມາຕວດພາຍໃນ ຕວດຫຍັງເບິ່ງເນາະ. ບໍ່ ຄັນລາວວ່າເຈັບມົດລູກມັນຕ້ອງເອໂກ. ຕ້ອງເອໂກກ່ອນ. ເຮົາກໍບໍ່ຮູ້ຈັກຊິເວົ້າເນາະ ບໍ່ເປັນພາສາ ມັນເປັນກະເພາະນີ້ນະ ມັນແໜ້ນ. ເວລາເຮົາ ເປັນກະເພາະບໍ່ ຫຼືຮູ້ສຶກວ່າຕົວເອງເປັນແນວໃດ ອາການນະ ເວົ້າໃຫ້ຟັງດູ. ບໍ່ ມັນເປັນແບບ ຄືເວົ້າມັນບໍ່ຢາກອອກ ມັນຜືດໆໃນໃຈນີ້ ຫາຍໃຈຜືດ. ເອີ ແມ່ນແຫຼະ ແລະຮ້ອນທ້ອງ. ໂດຍ. ຊິເວົ້າກໍບໍ່ເປັນ ແສບທ້ອງມັນບໍ່? ເອີ ແມ່ນແລ້ວ ຊິວ່າແບບນັ້ນ. ໂອ້ ດຽວນີ້ເຂົາວ່າ ຫາຍໃຈຜືດ ຫາຍໃຈຜືດແບບ ອາການນີ້ເຮົາເຈັບທ້ອງ ແສບກະເພາະບໍ່? ໂດຍ. ແລ້ວກໍເປັນມົດລູກນຳເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍ. ເອົ້າ ເອີ ນັ່ງເຫິງກໍຊົ່ວໂມງ 2 ຊົ່ວໂມງ ຫາກລຸກກໍຍັງໄປບໍ່ໄດ້ເລີຍ. ເອີ ເຈົ້າອະທິບາຍໃຫ້ໝໍຟັງເດີ. ບໍ່ເຫັນ ເຈົ້າຂອງລົດນັ້ນບໍ່ໄດ້ພົບ ໄປຫາຊາວບ້ານກ່ອນ. ໂດຍ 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 ມື້ນີ້ກໍ ລູກຫຼານເອງ. ໂດຍ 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 ໄປຫາຫຼິ້ນແຖວບ້ານ. ໂດຍ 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 ແລ້ວໄປພົບຢູ່ບ້ານ. ໄປກວດເລືອດກັບຫ້ອງໄດ້ເນາະ ທາງ ໂອ້ ມື້ນີ້ກໍ ໂດຍ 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 ເອົ້າ ພີ່ນ້ອງເອີຍ ມື້ນີ້ກໍຈະຕວດຕາມອາການໄປກ່ອນເນາະ ພີ່ນ້ອງເນາະ. ເອົາມາທາງພີ້ ທາງພີ້. ນີ້ພີ່ນ້ອງເອີຍ ໄປເບິ່ງກ່ອນ ມື້ນີ້ຕວດຕາມອາການກ່ອນ ເພາະວ່າມັນເປັນ ຄ່ອນຂ້າງຈະເປັນວັນອາທິດ ແລະເພິ່ນ ທາງແພດທາງໝໍເພິ່ນກໍຊິຢຸດງານເນາະ ພີ່ນ້ອງເອີຍ. ນີ້ ນີ້ ນີ້. ສະບາຍດີ ພາເພິ່ນມາຕວດເລືອດ. ໂດຍ ໂດຍ. ບໍ່ໄດ້ຖືສຳມະໂນມາບໍ່? ບໍ່ ລືມ ມາຮອດເຄິ່ງທາງລືມ. ເຂົາຢ້ານໄປໄວໆ ໄປໄວໆ ເອົາແລ້ວ ລືມຮອດສຳມະໂນຄົວ. ລືມຮອດ ໂອ້ ສຳມະໂນ. ຄົນບໍ່ໄດ້ນອນ ວຽກໃນຄອບຄົວຫັ້ນ ຍ່າກະເສຍ. ໂອ້ ວຸ່ນວາຍໃນໃຈຮັກ ອັນວຸ່ນລະເລລາ. ໂດຍ. ຕັ້ງສະຕິບໍ່ໄດ້. ຕັ້ງສະຕິບໍ່ໄດ້. ໂດຍ. ກະ ໂດຍ 160,000 ເນາະ. ໂດຍ ພີ່ນ້ອງເອີຍ ບ່າວຫຼ້າກໍຊິຈ່າຍເງິນຄ່າກວດເລືອດກ່ອນ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຂັ້ນຕອນແລກບ່າວຫຼ້າກໍຈະໄດ້ຈ່າຍເງິນກ່ອນ. ເທົ່າໃດນະໝໍ? 160,000. 160,000 ຕວດເລືອດເນາະ. ແມ່ນ. ໂດຍ ໂດຍ ຕວດເລືອດ ພີ່ນ້ອງເອີຍ. 160,000. 200,000. ໂດຍ ຂອບໃຈເດີ. ເງິນທອນ ພີ່ນ້ອງເອີຍ 160,000 ພີ່ນ້ອງ ຄ່າຕວດເລືອດເນາະ ພີ່ນ້ອງເອີຍ. ເຮົາກະລໍຜົນຕວດເນາະ ຫຼັງຈາກເຈາະເລືອດເພິ່ນເນາະ ເຈາະເລືອດໄປຕວດກ່ອນວ່າມັນມີໂລກອີ່ຫຍັງແດ່ ພີ່ນ້ອງເອີຍເນາະ. ແຕ່ວ່າກ່ອນອື່ນເບິດເນາະ ເພາະວ່າທາງມື້ນີ້ມັນເປັນວັນອາທິດເນາະ ເປັນວັນຢຸດນຳແດ່ ພີ່ນ້ອງເອີຍ. ກະບໍ່ມີຫ້ອງເອໂກ ພີ່ນ້ອງ ບໍ່ທັນໄດ້ເອໂກພາຍໃນເນາະ. ແລະມື້ນີ້ບ່າວຫຼ້າກະຊິພາເພິ່ນເຂົ້າໄປຄລີນິກເນາະ ໄປຄລີນິກຕໍ່ອີກເນາະ. ໂດຍ. ໄປຄລີນິກຕໍ່ອີກ ໄປໃຫ້ເຂົາເອໂກມົດລົງມົດລູກຫຍັງລາຍລະອຽດເນາະ. ໂດຍ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ນີ້ລາຍລະອຽດເນາະ ວ່າເປັນໂລກຫຍັງແດ່ ກ່ຽວກັບຫຍັງແດ່ເນາະ. ຖ້າເພິ່ນວ່າເປັນມົດລູກຫຍັງນະ ເຮົາກໍຊິກິນ ຖ້າວ່າມັນບໍ່ຮ້າຍແຮງເນາະ. ໂດຍ. ບໍ່ຮ້າຍແຮງປານໃດ ແລ້ວກະ ບໍ່ແຂງແຮງ ແລ້ວເວົ້າແລ້ວບໍ່ແຂງແຮງ ເມື່ອຍ. ເມື່ອຍເນາະ ເມື່ອຍ. ໂດຍ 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 ບໍ່ແຂງແຮງ ເມື່ອຍ ພີ່ນ້ອງເອີຍ. ເຮັດວຽກໜັກກໍບໍ່ໄດ້. ໂດຍ ເຮັດວຽກໜັກກໍບໍ່ໄດ້ເນາະ. ໂດຍ. ຂີ່ລົດກັນມາ ດຽວຕວດເລືອດຕວດຫຍັງແລ້ວເນາະ ດຽວຊິພາໄປກິນເຂົ້າເນາະ. ໂດຍ. ດຽວພາໄປກິນເຂົ້າກ່ອນ ພີ່ນ້ອງເອີຍ ຕວດເລືອດຕວດຫຍັງແລ້ວກ່ອນ. ບໍ່ທັນໄດ້ກິນເຂົ້າເຊົ້າຊ້ຳ ເພາະວ່າ ກິນ ກິນໜ້ອຍ ໜຶ່ງ ກິນໜ້ອຍດຽວ ແລ່ນເລີຍ ໄປນາ ໄປນາ ກໍຊິມາບອກ ເອີ ຈົນລືມຮອດອັນນະ ລືມເລີຍ ສຳມະນົງສຳມະ ຮອດດົງມົດ ວ່າຢ້ານມັນຄ່ຳ ໂອ້ ໂດຍ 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 ວຽກໃນຄອບຄົວ ກັບໄປກັບມາ ໂອ້ ຊິເຮັດບຸນ ໄດ້ຂ່າວວ່າບ່າວພອນຊິເຈາະນ້ຳບາດານໃຫ້ໄດ້ມື້ນີ້ເນາະ ແມ່ນບໍ່? ເອີ ເຂົາວ່າມື້ນີ້ ມື້ນີ້ ໂອ້ ນີ້ແລ້ວລູກຫຼານໃຫ້ບອກ ເຮົາບອກ ວ່າ ໂອ້ ໄປຕັກນ້ຳເດີ ໄປຕັກ ໂອ້ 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 ດຽວທາງລົດນ້ຳເຈາະບາດານກຳລັງຊິເຂົ້າໄປແລ້ວມາປານນີ້ເນາະ ຫຼືວ່າເຂົາຕ້ອງລໍຊຸມເຈົ້າກ່ອນບໍ່? ໂດຍ ເອົ້າ ພີ່ນ້ອງເອີຍ ເຈາະ ເຈາະໃນບ້ານ ແລ້ວຕົວນັ້ນ ອໍ ເຈາະໃນບ້ານແລ້ວ ຈະຊິເຂົ້າມາຫາຊຸມເຈົ້າເນາະ ເອີ ເພາະວ່າມື້ນີ້ແລ້ວ ໂດຍ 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 ເອົ້າ ພີ່ນ້ອງເອີຍ ອັນກະລໍຜົນຕວດ ແລ້ວກະຖາມເພິ່ນເລັກໆນ້ອຍໆເນາະ ໂດຍ ຫິວເຂົ້າບໍ່ແຫຼະມື້ນີ້? ຍັງ ຍັງເນາະ ເຈົ້າເດ້ສະ ຫິວບໍ່? ຫິວ ຫິວທຳມະດາເນາະ ເອົ້າ ດຽວກໍຊິຊື້ຜົນລະມົງຜົນລະໄມ້ ຊື້ຫຍັງໃຫ້ຢູ່ໃຫ້ກິນເດີ ໂດຍ ແຕ່ວ່າເຮົາຕ້ອງເຂົ້າໄປຄລີນິກອີກລອບໜຶ່ງເນາະ ໂດຍ ເອົ້າ ພີ່ນ້ອງເອີຍ ເຮົາ ທາງວາລາກໍຖາມແພດເພິ່ນແລ້ວ ເພິ່ນວ່າ ອັນ ເຂົ້າໄປເອັກໂກ ອັນ ລາຍລະອຽດ ຫຼືວ່າເອັກໂກເບິ່ງກ່ອນ ພີ່ນ້ອງ ໃນອັນຮ່າງກາຍເພິ່ນ ພີ່ນ້ອງເອີຍ ວ່າຊິມີຫຍັງແດ່ນະ ວ່າເປັນອີຫຍັງເນາະ ກ່ຽວກັບການມົດລູກ ພີ່ນ້ອງເອີຍ ເອົາ ໂອເຄ ລໍຜົນຕວດ ພີ່ນ້ອງເອີຍ ໄປເຈົ້າ ສະບາຍດີ ສະບາຍດີ ໂດຍ ເປັນໃດມື ມື ອ້າວ ມືນີ້ກໍເປື້ອນແລ້ວ ເອົ້າ ມືກໍເປື້ອນ ຄົນບໍ່ມີສັງ ໂອ້ ໄດ້ອັນນັ້ນຢູ່ບໍ່? ອັນນີ້ຖືກລີນບໍ່ ຫຼືແນວໃດ? ບໍ່ແມ່ນ ເຮົາເຮັດວຽກໜັກນີ້ບໍ່? ບໍ່ ມັນເປັນແຕ່ໂຕນີ້ ມັນເປັນແຕ່ເກີດ ໂຕນີ້ມັນເປັນດຽວນີ້ ໂອ້ ຄືບໍ່ລ້າງຕີນລ້າງມືແດ່ມາ? ບໍ່ມີຢາລ້າງ ເຮົາວ່າລ້າງບໍ່ໄດ້ ບໍ່ມີຢາລ້າງ ໃສ່ນ້ຳມັນກໍ ບໍ່ອອກ ບໍ່ອອກເລີຍ ແບບເວລາເຮົາຢູ່ເຮົານອນ ເຮົາກໍໄດ້ອາບນ້ຳອາບຫຍັງຢູ່ບໍ່? ອາບນ້ຳກໍ ເວລາອາບນ້ຳນີ້ຖູຢູ່ໃນຫີນກໍບໍ່ໝົດເລີຍ ໂອ້ ມັນບໍ່ເບິດເນາະ ໂອ້ ກັບອີກຢ່າງບໍ່ມີນ້ຳແດ່ເນາະ ບາດນີ້ມີນ້ຳບາດານແລ້ວ ພາກັນຊັກຊົງຊັກເສື້ອເນາະ ໂດຍ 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 ລ້າງດີໆມື ອັນນີ້ໜ້າຈະ ຄົນທຸກຍາກ ທຸກຍາກແລ້ວຈັ່ງເປັນແບບນີ້ ໂດຍ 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 ເປັນຊ້ຳ ມືນີ້ ຕະກີ້ມັນບໍ່ເຄີຍເປັນ ໂອ້ ຍ້ອນທຸກຍາກ ຍ້ອນຮັກແຮງ ວ່າຢ່າງໜຶ່ງເຮົາຮັກແຮງແດ່ ບໍ່ມີເງິນ ແມ່ນ ດີໃຈບໍ່ຊິໄດ້ນ້ຳບາດານ? ດີໃຈ ກໍໂອເຄແລ້ວ ດີໃຈເນາະ ໂດຍ ໂດຍ ດີໃຈບໍ່ ອັນ ດີໃຈ ໄດ້ມາໂຮງໝໍນີ້? ໂອ້ຍ ແຮງດີໃຈແລ້ວ ເອີ ເອົາ ມານັ່ງພີ້ ມານັ່ງພີ້ ຊິໃຫ້ອັນຂອບຄຸນແມ່ຕູ້ເພິ່ນ ເອົາ ພີ່ນ້ອງເອີຍ ໄປລະ ໄປທຳມະດາ ຕໍ່ມາໄປບໍ່ ເອົາ ກະປັດໄຈທາງອັນນ່າ ແມ່ຕູ້ອຸປະຖຳຊຸມເຈົ້າເດີ ແມ່ຕູ້ຈາກ USA ເນາະ ໂດຍ ເພິ່ນໄດ້ໃຫ້ເງິນຊ່ວຍເຫຼືອມາທາງຊຸມເຈົ້າເດີ ໂດຍ ກະມີແຕ່ທາງແມ່ຕູ້ ທາງພໍ່ຕູ້ເພິ່ນ ແລະ ຄອບຄົວຂອງເພິ່ນເນາະ ໂດຍ ໂດຍ ກະມີແຕ່ວ່າ ເອົາໄປ ເອົາໄປກວດເລືອດໄປ ໄດ້ຖາມເພິ່ນເສຍເທົ່າໃດອີກບາດນີ້ ອໍ ມີຄ່າໃຊ້ຈ່າຍບໍ່? ແລ້ວແຫຼະເນາະ 60 ພັນ ພີ່ນ້ອງເອີຍ ທັງເບິດ ໂຕນີ້ເນາະ ໂອ້ ໃບໂຕນີ້ເດ້ ໂອ້ ເອົາ ຕິດໄວ້ຢູ່ ໄປໃສຕໍ່ນີ້? ຂຶ້ນໄປສຸກເສີນບ່ອນເກົ່າ ໂອ້ ຂຶ້ນໄປສຸກເສີນບ່ອນເກົ່າ ເອົາ ໄປ ໄປບ່ອນເກົ່າພຸ້ນ ລູກເດ້ ລູກເດ້ ລູກສາວເຈົ້າເດ້ ລູກເຈົ້ານະ ລູກ ໂອ້ ນອນ ເອີ ໄປ ໄປ ໄປປຸກເອົາລູກໄປ ໄປ ໄປ ໄປຢືນຢູ່ບ່ອນເກົ່າພຸ້ນອີກ ພີ້ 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 ໄປເອົານີ້ແມ່ ລູກໄປແລ້ວພຸ້ນ ມັດຜົມມັດເຄົ້າໃຫ້ລູກແດ່ ເທວະດາ ໄປ ລຸກ ຍ່າງ ເອົາ ພີ້ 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 ທາງເກົ່າພີ້ ທາງເກົ່າພີ້ ມາເລີຍ ເອົາຕະລາງ ເຮົາກໍຈົນເປັນຫຼົງໆລືມໆ ເອີ ມັນບໍ່ ແຕ່ກີ້ຂ້ອຍເປັນ ໂອ້ ໄປນອນມື້ນີ້ ນອນເຮັດວຽກ ອັນນີ້ກະໂຮງໝໍພີ່ນ້ອງເອີຍ ໂຮງໝໍເມືອງຈຳພອນ ເຮົາກໍທຸກຍາກ ທຸກຍາກນີ້ແຫຼະ ເລີຍມັນເປັນແບບນີ້ ໂດຍ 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 ນັ່ງຖ້າກ່ອນເດີ ໄປນັ່ງຖ້າຢູ່ໃນກໍໄດ້ ເຈົ້າເຂົ້າໄປນັ່ງຖ້າຢູ່ໃນພຸ້ນ ພີ່ນ້ອງເອີຍ ເຮົາກໍຢູ່ໃນແລ້ວ ເອົ້າ ພີ່ນ້ອງເອີຍ ເຈົ້າໄປນັ່ງຖ້າກໍໄດ້. ເອົ້າ ນີ້ນັ່ງຖ້ານີ້ ນີ້ນັ່ງອັນນີ້ກໍໄດ້ ບໍ່ຕ້ອງເອົາເຂົ້າໄປດອກ. ນີ້ນັ່ງອັນນີ້ ນີ້ນັ່ງຖ້າອັນນີ້ກໍໄດ້. ເອົ້າ ກິນແບບໃດ? ນີ້ ມານັ່ງໃນຕັ່ງນີ້ກໍໄດ້ນີ້. ເອົາລູກຂຶ້ນມາ ຂຶ້ນມາ ມານັ່ງ. ເອົ້າ ພີ່ນ້ອງເອີຍ ດຽວຊິໃຫ້ເພິ່ນນັ່ງກ່ອນ. ມັນບໍ່ນັ່ງນຳກັນ. ເຈັບ ເວລາກໍເຈັບ ເຈັບ. ພີ່ນ້ອງ ເພິ່ນກໍ ເຈົ້າຫາອາຍຸ 28 ປີນະ. ໂດຍ ມາທອງຊົນບຸລີ ເລືອດເອ ເລືອດ 23 ເປີເຊັນ. ເອົາຫຍັງໄປສ່ອງໄຟນະ? ຊິໄດ້ໃສ່ເລືອດແລ້ວເຈົ້ານີ້. ອັນ ຊິໄດ້ໃສ່ເລືອດເນາະໝໍ? ໃສ່ເລືອດບໍ່? ໂດຍ ໂດຍ. ເລືອດຈະຕ່ຳນີ້ ເຮົາຈະຊິໄດ້ໃສ່ເລືອດເດີ. ອໍ ເອົາມາໃນເດີ. ໃສ່ເລືອດ ພີ່ນ້ອງເອີຍ ເລືອດຕ່ຳເນາະ. ໄປນັ່ງໃນພຸ້ນ. ເອົ້າ ແມ່ນເຈົ້າໄປນອນຕຽງ. ໄປພຸ້ນ ໄປພຸ້ນ ເຈົ້າເຂົ້າໄປຕວດ. ເຂົ້າໄປພຸ້ນ. ເອົາ ພີ່ນ້ອງເອີຍ ໃຫ້ເພິ່ນເຂົ້າໄປ. ລູກຈັກຄົນແລ້ວເຈົ້ານະ? ມີລູກສາມຄົນ. ເປັນຫຍັງເພິ່ນ? ໂອ້ຍ ອາຍຸຫຼາຍກວ່າລາວແລ້ວ ອາຍຸນ້ອຍກວ່າລາວແລ້ວ ເວົ້າລາວເປັນແມ່. ບໍ່ ເຈົ້າຈັກປີຫວາ? ຂ້ອຍຫາ ບໍ່ ອັນນີ້ບໍ່ ນັ້ນ 40 ປາຍແລ້ວບໍ່? ຍັງບໍ່ສາມ ບໍ່ ຍັງ ບໍ່ເບິ່ງ ໄປສະມະໂນໄປ ໄປສະມະໂນໄປເດ້. ແອັດນີ້ບໍ່? 70 ກະຫາ ແລະ ແມ່ເຈົ້າຫັ້ນຈັກປີ? ແມ່ຂ້ອຍກໍບໍ່ຮູ້ເດີ. ຜູ້ໃດຫັ້ນ ບໍ່ຮູ້ອາຍຸລາວໄດ໋ແມ່ຂ້ອຍ. ໂອເຄເນາະ ອັນ ອະທິບາຍໃຫ້ຟັງດູໝໍ. ອ້າຍ ອັນ ເຮົາ ອັນ ຂໍອະນຸຍາດເຈົ້າໝົດກ້ອງກ່ອນເດີ ເພາະ ອ້າວ ພີ່ນ້ອງເອີຍ ກະທາງເອື້ອຍເພິ່ນນີ້ກະມີການຂາດເລືອດ ພີ່ນ້ອງເອີຍເນາະ ໜ້າຈະແບບ ອ້າຍ ພາລາວໄປເອໂກກ່ອນກໍໄດ້. ໂດຍ ໂດຍ ໂດຍ. ພາໄປເອໂກເລີຍ ພາໄປເອໂກເນາະ. ໂດຍ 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 ໂດຍ. ເອົ້າ ຈະໄດ້ໄປເອໂກກ່ອນ ພີ່ນ້ອງເອີຍ ຈະໄດ້ຂຶ້ນມາໃສ່ເລືອດໃໝ່ອີກທີໜຶ່ງເນາະ. ໂດຍ. ອໍ ໂອເຄ ໄປ ໄປເອໂກກ່ອນ. ເອົ້າ ພີ່ນ້ອງເອີຍ ຈະໄດ້ພາເພິ່ນໄປເອໂກກ່ອນ ໄປຄລີນິກເນາະ. ໂດຍ ໂດຍ ນີ້ເຮົາຊິຖືໂຕນີ້ໄປໃຫ້ທາງໝໍເພິ່ນເບິ່ງອີກທີໜຶ່ງ ພີ່ນ້ອງເອີຍ. ໄປ ໄປ ອັນ ໂດຍ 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 ໂດຍ. ໄປ ອຸ້ມມາລູກແມ່. ລູກສາມຄົນເນາະ. ໂດຍ. ເຮັດໝັນແລ້ວເຈົ້າຫາ? ເອົາ ມາຟັງໝໍເພິ່ນເວົ້າດີໆດູ. ເຮັດໝັນແລ້ວບໍ່? ຍັງ. ບັດນີ້ເຮັດໝັນເດີ ບັດນີ້ເດີ. ແຂງແຮງເລີຍເຈົ້າ ເຮັດໝັນ ໄດ້ລູກຫຼາຍແລ້ວ. ເຮັດໝັນແລ້ວບໍ່? ບໍ່ມີຄົນເຮັດວຽກອີ່ຫຍັງເລີຍ. ໂອ້ຍ ມັນບໍ່ໄດ້ກ່ຽວກັນກັບເຮັດຜົວມັນເດ້. ຊິມີເງິນລ້ຽງລູກ ລູກຕັ້ງມາສາມຄົນ ໃຫຍ່ ຜົວໄດ້ເຮັດນະ. ບໍ່ຮູ້ຈັກເວົ້າ. ມັນບໍ່ຮູ້ຈັກເວົ້າ. ວ່າຢ່າແລ້ວ. ເອົາ ລາໝໍກ່ອນເດີ ຂອບໃຈເພິ່ນແຫຼະ ເຮົາຊິໄປຄລີນິກຕໍ່. ໂດຍ ໂດຍ ເອົາ ໂດຍ ໂດຍ ເຮົາຍັງຊິໄດ້ຂຶ້ນມາຄືເກົ່າຢູ່. ໄປ ໄປຕໍ່ໄປ. ເອົາ ອຸ້ມມາລູກເລັວນະ. ພີ່ນ້ອງເອີຍ ຈະໄດ້ໄປຫາໝໍຕໍ່ອີກທີໜຶ່ງ ພີ່ນ້ອງເອີຍ. ໂອ້ຍ ແມ່ກໍບໍ່ຈັກສາລະ ບໍ່ຈັກຄືກັນ. ກະຮູ້ຢູ່ດອກຊ່ຳນີ້. ບໍ່ ບໍ່ຮູ້ເລີຍນະ ເຮົາກໍ ຖືເອົາໃບນີ້ໃຫ້ເຮຍເດີນີ້. ເອົາ ຖືເອົາ ຢ່າຊ້ອນລົດຊະນະ ໃສ່ກະເປົາໄວ້ດີໆ. ເຮົາຊິພາໄປຕວດເລືອດອີກທີໜຶ່ງເນາະ ເພາະວ່າເມຍຂອງເຈົ້ານີ້ມັນຕ້ອງໄດ້ໃສ່ເລືອດໃດ໋. ໂດຍ ໂດຍ ໂດຍ. ມັນໃສ່ເລືອດອີກທຸງໜຶ່ງ. ເຮົາຕ້ອງມາຄຸຍການເງິນກ່ອນ. ເອົາ ພີ່ນ້ອງເອີຍ ໃສ່ເລືອດ ເຈົ້າຂາດເລືອດ. ກິນຕາມອ້າຍ. ໂດຍ. ອ້າຍຄຸຍເບິ່ງກ່ອນ. ເອົາ ພີ່ນ້ອງເອີຍ ບັດນີ້ກະຊິໄປພໍ້ກັນຢູ່ຄລີນິກຢູ່ ອັນ ພຸ້ນແຫຼະ ທາງທ່ານໝໍພຸ້ນ ພີ່ນ້ອງເອີຍ ທ່ານໝໍແວວ. ເອົາ ພີ່ນ້ອງເອີຍ ເຮົາກະຊິໄປພໍ້ກັນຢູ່ຄລີນິກທ່ານໝໍ. ໂດຍ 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 ໂດຍ. ແນ່ນອນ. ພີ່ນ້ອງເອີຍ ໝົດເລືອດພ້ອມ. ໂດຍ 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 ໂດຍ. ບໍ່ມີເງິນຊິເຂົ້າໂຮງໝໍ ວ່າຊິໄປໃສ່ເລືອດ ບໍ່ມີເງິນ. ເອີ ນີ້ແຫຼະ ບໍ່ເປັນຫຍັງ ອັນແມ່ຕູ້ເພິ່ນກັບພໍ່ຕູ້ເພິ່ນ ຈົນເດືອນໜຶ່ງຂ້ອຍຍັງຍ່າງບໍ່ໄດ້. ໂອ້ ໄປໃສລົດຊຸມເຈົ້າ ຄັນນີ້ບໍ່? ເອີ ເຂົ້າມາເອົາ ມາເອົາ ແລ້ວມາຈ່າຍເງິນໃຫ້ເພິ່ນນຳບໍ່? ຄ່າເພິ່ນຝາກລົດບໍ່ຈັກ ເອົາ ດຽວຊິຈ່າຍໃຫ້ດອກ ເອົາມາພີ້ໂລດ ເອົາໂລດ ເອົາ ພີ່ນ້ອງ ເອົາ ໂອເຄເນາະທຸກຄົນ ເຮົາຊິພາໄປ ເພິ່ນໄປຄລີນິກຕໍ່ເລີຍ ພີ່ນ້ອງເອີຍເນາະ. ໄປຄລີນິກແລ້ວ ໃສ່ເລືອດແລ້ວ ໃສ່ຫຍັງ ຈັ່ງກິນເຂົ້າເນາະ. ຫຼືວ່າຊິກິນກ່ອນບໍ່? ເຮົາຕ້ອງໄປຖາມໝໍເພິ່ນກ່ອນ. ເຂົ້າໂຮງໝໍກ່ອນນະ. ໂອເຄ ໂອເຄ ເອົາ ໂອເຄກ່ອນເນາະ ພໍ້ກັນຢູ່ຄລີນິກ ພີ່ນ້ອງເອີຍ. ເອົາ ໂອເຄ ໄປ. ໄປເລີຍຂ້າງໜ້າ. ເຮົາກໍຊິເດີນທາງໄປຄລີນິກ ພີ່ນ້ອງເອີຍ ຄລີນິກໝໍໃຫຍ່ ເພາະວ່າເພິ່ນຢຸດງານມື້ນີ້ ພີ່ນ້ອງເອີຍ ວັນເສົາອາທິດ. ກະຊິພາເພິ່ນມາ ເຮົາອັນຍື່ນໂຮງໝໍມາແລ້ວ ມາຢາກເອັກໂກພາຍໃນຫັ້ນນະ. ຊິກວດມົດລູກ. ເອີ ລາວເປັນມົດລູກ. ບໍ່ສົມບູນ. ນາງເພັດສະໝອນເນາະ. ໂດຍ ໂດຍ. ເພິ່ນຍັງໜຸ່ມເລີຍ ເພິ່ນກໍແປດ. ເອີ 28 ອີ່ຫຼີບໍ່? ໂດຍ. ໂອ້ ໂດຍ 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 ໂດຍ. ອ່ະ ພີ່ນ້ອງເອີຍ ເພາະວ່າເພິ່ນມີອາການຂາດເລືອດຂາດຫຍັງນຳເດ້ ແລ້ວເຮົາຊິເອົາຂຶ້ນໄປໃສ່ເລືອດນຳແດ່ ແຕ່ບໍ່ຮູ້ວ່າໃຫ້ເພິ່ນ ວ່າບໍ່ຮູ້ວ່າເລືອດຖົງເທົ່າໃດເນາະ. ໂດຍ ໂດຍ ດຽວຊິເຂົ້າໄປຖາມໂຮງໝໍເພີ່ມເຕີມອີກ. ເພາະວ່າຕອນກວດໂຮງໝໍເພິ່ນບໍ່ໃຫ້ເຈົ້າຖ່າຍ. ໂດຍ ໂດຍ ມີແຕ່ເທົ່ານີ້ແຫຼະ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າ ອັນ ເຂົ້າໄປຂ້າງໃນ ເຮົາກໍຈະບໍ່ໄດ້ເຂົ້າໄປຖ່າຍຂ້າງໃນເນາະ ຕ້ອງຂໍໂທດຂໍອະໄພ ມີແຕ່ວ່າອອກມາກໍຈະໄດ້ຖາມຜົນຕວດຂອງເພິ່ນວ່າເພິ່ນເປັນຫຍັງເນາະ ພີ່ນ້ອງເອີຍ. ເອີ ໂດຍ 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 ນີ້ຜົວລາວນີ້ ເອົາ ມາພີ້ ມາພີ້ເຈົ້າ. ເອີ ເອົາກະແຈລົດມານຳເດີ. ເອີ ເອົາ ພີ່ນ້ອງເອີຍ ເອີ ກະຊິໃຫ້ເພິ່ນເຂົ້າໄປກັບຜົວເພິ່ນ ພີ່ນ້ອງເອີຍ. ພີ່ນ້ອງ ໃຫ້ເພິ່ນໄປລໍຢູ່ຕຽງຖ້າເນາະ ແປັບໜຶ່ງ. ເຈົ້າກໍໄປກັບເມຍເຈົ້າເລີຍ ນັ່ງລໍຢູ່ພຸ້ນ. ພີ່ນ້ອງເອີຍ ຫຼັງຈາກອອກມາແລ້ວເນາະ ອອກມາແລ້ວເປັນແນວໃດ ເພິ່ນວ່າເປັນແນວໃດ? ເຂົາວ່າໝົດເລືອດ ໝົດທີ່ເຂົາຊິວາງໃຫ້ຢາ. ເອີ ແຕ່ວ່າອັນມົດລູກເດ້ເປັນແນວໃດ? ມົດລູກ ເອັກໂກເບິ່ງຢູ່ບໍ່? ເອັກໂກ ໂດຍ ມັນໝົດເລືອດ. ໝົດເລືອດ. ຮະ? ໝົດເລືອດ. ໂດຍ ເຂົາຊິວາງໃຫ້ຢາກ່ອນ. ໂອ້ ເຂົາວ່າຢາໃຫ້ກິນ. ໂອ້ ບາງເທື່ອກໍເລືອດຄືນຂຶ້ນມາກໍ ບໍ່ ວ່າກິນເຂົ້າ. ແຕ່ໃນທ້ອງເພິ່ນເອັກໂກບໍ່ໄດ້ມີຫຍັງບໍ່? ບໍ່. ມົດລູກມົດຫຍັງກໍປົກກະຕິເນາະ? ປົກກະຕິ ຂາດເລືອດນີ້ແຫຼະ. ເອີ ແຕ່ວ່າຂາດເລືອດເນາະ? ໂດຍ. ໂອ້ ຂາດເລືອດພີ່ນ້ອງເອີຍ. ໂດຍ. ເນາະ ຂາດເລືອດ ແຕ່ວ່າເພິ່ນວ່າໃຫ້ກິນຢາກ່ອນ ຫຼືວ່າໄປໃສ່ເລືອດ ໃສ່ເລືອດເນາະ? ໂດຍ ໂດຍ. ໄປເພີ່ມເລືອດເອົາເນາະ ທີ່ໄປເພີ່ມເລືອດຢູ່ໂຮງໝໍເນາະ. ໂດຍ ເນາະ ພີ່ນ້ອງເອີຍ ແລ້ວເຮົາ ມີເລືອດເພີ່ມ ໃຫ້ອ້າຍເພີ່ມໃຫ້ເດີ. ເພີ່ມບໍ່? ບໍ່ແລະ ເພີ່ມ ເອົາເງິນມາເພີ່ມ. ບໍ່ແລ້ວ ອັນຊຸເຮົາຊິອອກໃຫ້ເຈົ້າ. ສອງປາຍຫັ້ນເພີ່ມອີກ. ຊິພໍແລ້ວ. ແຕ່ຕ້ອງໄປເຂົ້າໂຮງໝໍເດ້ ເຂົ້ານອນ ໃສ່ເລືອດນະ. ໄປເຈົ້າ. ເນີຍຕະບອນຢູ່. ຕ້ອງໄປໂຮງໝໍອີກທີ ໄປໃສ່ເລືອດຢູ່ໂຮງໝໍເດີ. ໂດຍ. ເອົ້າ ພີ່ນ້ອງເອີຍ ກໍຊິໄດ້ຕິດຕາມໄປເບິ່ງເພິ່ນຢູ່ໂຮງໝໍເນາະ ພີ່ນ້ອງເນາະ ກໍຊິໄດ້ໃສ່ເລືອດຕໍ່ໄປເນາະ. ຕອນນີ້ເຮົາກໍຈະໄດ້ລໍຄ່າບິນ ຈ່າຍຄ່າກວດກາເພິ່ນອີກທີໜຶ່ງ ພີ່ນ້ອງເອີຍ ວ່າເທົ່າໃດເນາະ. ເພາະວ່າທາງອັນໂຮງໝໍໃຫຍ່ເພິ່ນ ໝໍບໍ່ວ່າງເນາະ ພີ່ນ້ອງເອີຍ ໝໍເພິ່ນບໍ່ໄດ້ເຂົ້າອັນນັ້ນເນາະ ພີ່ນ້ອງເອີຍ. ກໍເລີຍວ່າເຮົາມາຄລີນິກ ແລ້ວກໍຮູ້ອາການແລ້ວ ເຮົາກໍໄປຕວດ ໄປເພີ່ມເລືອດເອົາ ພີ່ນ້ອງເອີຍ ບາດນີ້ເນາະ. ໂດຍ ໂດຍ. ກໍບໍ່ເປັນຫຍັງ ມີແຕ່ວ່າເຮົາໄປໂຮງໝໍອີກທີໜຶ່ງເນາະ. ໂດຍ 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 ແລ້ວກະເພີ່ມເລືອດເນາະ. ເອົ້າ ພີ່ນ້ອງເອີຍ ລໍຜົນຕວດອອກມາອີກທີໜຶ່ງ ແຕ່ວ່າເພິ່ນເອໂກໃຫ້ແມ່ນບໍ່? ໂດຍ ໂດຍ. ບໍ່ມີຫຍັງເນາະ ເພິ່ນວ່າແຂງແຮງເບິດທຸກຢ່າງເນາະ. ເອີ ບໍ່ມີຫຍັງລະ ໝົດເລືອດເຂົາວ່າ. ເລືອດຫຼາຍ. ຈະຮອດແລ້ວເມື່ອຍເນາະ. ໂດຍ. ສີດ ຮ່າງກາຍປົກກະຕິດີ ອັນວ່າຕັບໄຕຫຍັງກໍບໍ່ໄດ້ເປັນຫຍັງລະຫວາ? ບໍ່ ບໍ່ເປັນຫຍັງເນາະ. ໂດຍ. ຕັບເດ້ ເບິ່ງຢູ່ບໍ່ ຕັບຫຍັງ? ປົກກະຕິ. ປົກກະຕິເນາະ. ໂດຍ. ໂອ້ ແຕ່ວ່າເພີ່ມເລືອດເອົາເນາະບາດນີ້. ເອົາ ກໍຊິດີແລ້ວແຫຼະ ມີບຸນວາສະໜາຕົວນີ້ນີ້ ອັນທີ່ຜູ້ໃຫຍ່ເຫັນແລ້ວຊ່ວຍເຫຼືອເຈົ້າ. ໂອ້ຍ ຂອບຄຸນເນາະ ຂອບຄຸນແມ່ຕູ້ຈາກອັນ USA ເນາະ. ແມ່ຕູ້ໃຫ້ໂຊກດີ. ໂດຍ ໂດຍ. ໃຫ້ລ່ຳໃຫ້ລວຍແມ່ຕູ້ ທາງທີ່ຊ່ວຍເຮົາຄວາມທຸກຍາກ. ໂດຍ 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 ໂດຍ. ໃຫ້ແມ່ຕູ້ຮັ່ງມີ. ໂດຍ ໂດຍ ໂດຍ. ໃຫ້ຖືກເລກຖືກເບີແລ້ວ. ໂດຍ ໂດຍ ໂດຍ. ທາງເຮົາກໍທຸກຍາກນີ້ ບໍ່ມີອີສັງ. ໂດຍ. ມີແຕ່ຄວາມອວຍພອນໃຫ້ ໂອ້ ໃຫ້ຮັ່ງໃຫ້ມີ. ໂດຍ ໂດຍ ໂດຍ. ໃຫ້ຢູ່ດີມີແຮງ. ໂດຍ ໂດຍ ໂດຍ. ໃຫ້ລ່ຳໃຫ້ລວຍນີ້ຕໍ່ໄປ ທາງແມ່ຕູ້ຊ່ວຍເຮົາແຫຼະ. ໂດຍ ໂດຍ. ບ່າວຫຼ້າ ບ່າວຫຼ້າ ບ່າວພອນ. ເອີ ບ່າວພອນ. ແລ້ວບ່າວພອນກໍ ສາມ ໂດຍ ສາມຄົນ. ໂດຍ ໂດຍ. ເອົ້າ ທີ່ເຈົ້າທີ່ຊ່ວຍເຮົາກໍໃຫ້ລ່ຳໃຫ້ລວຍ ໃຫ້ສ້າງຮັ່ງສ້າງມີ. ສາທຸ ເອົາ ສາທຸບຸນຄຸນ. ໃຫ້ແທງເລກແທງເບີກໍໃຫ້ອ້າຍຖືກ ຈະນີ້ຕໍ່ໄປ. ໂດຍ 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 ເນາະ. ເຈັບຢ່າໄດ້ ຄວາມໄຂ້ຢ່າມີ. ອ້າວ ເຈົ້າລ່ຳເຈົ້າລວຍ. ໂດຍ ໂດຍ ໂດຍ. ເທົ່ານີ້ແຫຼະ ເຮົາບໍ່ ໂດຍ ບໍ່ເປັນ ເວົ້າ ເວົ້າແລ້ວ ເອີ ເມື່ອຍ ເວົ້າບໍ່ເປັນພີ່ນ້ອງເອີຍ. ດຽວເຮົາຊິຖາມໝໍວ່າກິນເຂົ້າກ່ອນໃສ່ເລືອດກໍໄດ້ບໍ່ເນາະ? ໂດຍ ໂດຍ. ຫິວເຂົ້າເນາະບາດເນາະ. ເອີ ບໍ່ເປັນຫຍັງ. ດຽວໄປກິນເຂົ້າກ່ອນ ໄປກິນເຂົ້າກ່ອນເນາະ. ເອົາ ພີ່ນ້ອງເອີຍ ດຽວໄປກິນເຂົ້າກ່ອນເນາະ. ໂດຍ. ບໍ່ເປັນຫຍັງ ໄປກິນເຂົ້າກ່ອນ. ອ້າຍກໍໄປຢູ່ບ່ອນ ບ້ານສະໜູນ. ໂດຍ ໂດຍ ໂດຍ. ເຮົາມີທີ່ ບ້ານນາທອງເນາະ ບ້ານນາທອງ. ແມ່ນ ບ້ານນາທອງໄທ ບ້ານນາທອງ ເມືອງຊົນນະບູລີ ທ່ານໝໍເພິ່ນຖາມ. ໂດຍ ໂດຍ. ເອີ ເຮົາບໍ່ຮູ້ຈັກພາສາລາວ. ໂດຍ. ໝໍຊິເວົ້າລະອຽດເນາະ. ເດ້ ໄປເອົາຢານີ້. ຮະ ໄດ້ບໍ່? ໄດ້ ໄດ້. ເຂົາໃສ່ເນາະ ໄດ້ໃຫ້ກິນຢາບຳລຸງ ໄດ້ກິນອາຫານບຳລຸງແຫຼະ ມີແຕ່ເດືອນໜ້າກວດເບິ່ງເລືອດຄືນອີກ ຖ້າວ່າມັນຂຶ້ນແລ້ວກໍຖືວ່າບໍ່ໄດ້ໃສ່. ໂອ້ ຕອນນີ້ເລືອດລາວຮອດ 23 ເນາະ ບໍ່ທັນໄດ້ພໍວ່າໃສ່ ມີແຕ່ກິນ ແຕ່ວ່າເຂົ້າຫຼາຍໆ. ຂໍອະນຸຍາດເນາະ ຖາມວ່າບຸດລູກເພິ່ນບໍ່ມີບັນຫາຫຍັງບໍ່ ຫຼືແນວໃດ? ບໍ່ ບໍ່ມີບັນຫາ ເນາະ ລູກດີ ດີເບິດເນາະ. ແມ່ນ ມີແຕ່ກິນຢາບຳລຸງເລືອດເອົາ ກິນຢາບຳລຸງເລືອດ ແລະກິນອາຫານບຳລຸງ. ໂອ້ ໝາກໝອກໝາກໄມ້ ໂດຍ ໂດຍ ບຳລຸງໃຫ້ລາວຫັ້ນແຫຼະ. ມີແຕ່ວ່າເຂົາ ເຮົາຊິມາຕວດກໍເອົາໃບໂຕນີ້ມາອີກຮອບໜຶ່ງເນາະ. ເບິດຢາ ເບິດຢາເດືອນໜຶ່ງ ແລ້ວມາກວດເບິ່ງເລືອດຄືນ. ໂດຍ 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 ໂດຍ. ຖ້າວ່າເລືອດມັນຂຶ້ນແລ້ວກໍຖືວ່າບໍ່ໄດ້ໃສ່. ໂອ້ ຍັງອາຫານບຳລຸງເອົາໃຫ້ ໂດຍ ເລືອດມັນຂຶ້ນ. ເອົາ ສະນັ້ນກະຄືຊິຈົບເທົ່ານີ້ລະເນາະ. ແມ່ນ ໂດຍ ໂຕນີ້ກິນ ໂດຍ ໂດຍ ມື້ລະເທື່ອເດີ. ອັນນີ້ເມັດ ອັນນີ້ເມັດ ມື້ລະເທື່ອ ເດືອນໜຶ່ງຈັ່ງໝົດເດີ. ໂດຍ ໂດຍ. ອັນນີ້ເມັດ ອັນນີ້ເມັດ ມື້ລະເທື່ອ ເດືອນໜຶ່ງ. ໂຕນີ້ແຊ່ ຕອນແລງ ຕອນເຊົ້າບໍ່? ກິນຕອນແລງກໍໄດ້ ມື້ລະເທື່ອ. ມື້ລະເທື່ອ ອັນນີ້ເມັດ ມື້ລະເທື່ອຕອນແລງ. ໂດຍ ແລ້ວໂຕນີ້ຫາແຊ່ນ້ຳ ນ້ຳໃສ່ຈອກ ເຄິ່ງຈອກ ແລ້ວແຊ່ໃຫ້ກິນເຊົ້າເມັດແລງເມັດ. ໂດຍ ໂດຍ. ຫຼັງອາຫານເດີ. ໂດຍ. ມື້ໜຶ່ງສອງເທື່ອ ກິນເຂົ້າຫຼາຍໆເນາະ. ໂດຍ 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 ໂດຍ. ລວມເບິດ 300,000 ເດີ. ໂອ້ ລວມເບິດ 300,000 ເນາະ ພີ່ນ້ອງເນາະ. ທາງວາລະກໍຈະຈ່າຍໃຫ້ທາງອັນແພດເພິ່ນເລີຍເນາະ. ໂອ້ ໂດຍ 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 ໂດຍ. 300,000 ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກະໃນຈຳນວນເງິນທີ່ຈ່າຍເນາະ ຕິດຕາມຢູທູບ. ບ່າວຫຼ້າກໍຊິໄດ້ຈ່າຍໃຫ້ທາງທ່ານໝໍເພິ່ນ 300,000 ເນາະ. ໂດຍ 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 ນັບເບິ່ງເດີໝໍ ເອົາ ພີ່ນ້ອງເອີຍ. ໂດຍ ໂດຍ ຄົບແລ້ວ. ໂດຍ ຂອບມຸກຂອບໃຈຫຼາຍເດີ. ໂດຍ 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 ຂອບມຸກຂອບໃຈຫຼາຍ. ເອົ້າ ພີ່ນ້ອງເອີຍ ມັນກໍມືດອອກ ມືດແດ່ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເນາະ. ກະຄືບໍ່ມີຫຍັງຫຼາຍເນາະ ນີ້ກະຄືຢາຕາມເພິ່ນສັ່ງເດີ ກິນຢາກິນຫຍັງເນາະ. ເອົ້າ ພີ່ນ້ອງເອີຍ ກ່ອນອື່ນເບິດກະຂອບບຸນຂອບຄຸນມາຍັງອັນທາງແມ່ຕູ້ຈາກ USA ພີ່ນ້ອງເອີຍ ທີ່ວ່າໃຫ້ອຸປະຖຳທາງຄອບຄົວນີ້ເນາະ. ຕ້ອງອັນຂອບບຸນຂອບຄຸນເພິ່ນພີ່ນ້ອງເອີຍ. ແລ້ວກະ ກໍບໍ່ມີຫຍັງຫຼາຍ ຈາກນີ້ກະຊິໄດ້ພາເພິ່ນໄປກິນເຂົ້າກິນນ້ຳກ່ອນເນາະ. ໂດຍ ດຽວຊິຊື້ຜົນລະໄມ້ບຳລຸງໃຫ້ເດີ. ໂດຍ ແບບວ່າ ໂອ້ ອັນນີ້ບໍ່ມີຫຍັງກິນເລີຍແມ່ນບໍ່ນີ້ ຖືແຕ່ເຂົ້າຊື່ໆມາເນາະ. ໂອ້ ອັນນີ້ອີ່ຫຼ້າ ອີ່ຫຼ້າຫິວເຂົ້າບໍ່? ດຽວຊື້ເສື້ອໂຕໃໝ່ໃຫ້ເນາະ. ຊື້ເສື້ອໂຕໃໝ່ກັບສົ້ງໂຕໃໝ່ເນາະ. ໂດຍ ໂດຍ ໂດຍ. ໂອ້ ຈັກຄົນແຫຼະລູກຫະ? ສາມ ສາມຄົນເນາະ. ໂດຍ ໂອ້ ໂດຍ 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 ໂດຍ. ເອົ້າ ໄປບາດນີ້. ໂດຍ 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 ຂອບໃຈເດີທ່ານໝໍ. ໂດຍ ຂອບມຸກຂອບໃຈຫຼາຍໆ. ເອົ້າ ພີ່ນ້ອງເອີຍ ເຮົາຊິໄດ້ເດີນທາງກັບບ້ານ ແລ້ວກະໄດ້ພາເພິ່ນໄປຊື້ຢູ່ຊື້ກິນກ່ອນພີ່ນ້ອງເອີຍ. ຮູ້ສຶກວ່າຈະ ໝໍເພິ່ນກະຕວດມົນໂລກແລ້ວບໍ່ມີຫຍັງຫຼາຍ ຂາດເລືອດພີ່ນ້ອງເອີຍເນາະ. ກໍເລີຍວ່າຊິໃຫ້ເພິ່ນນັ້ນ ພາເພິ່ນໄປກິນເຂົ້າກ່ອນເນາະ ໄປກິນເຂົ້າກ່ອນເນາະ. ໂດຍ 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 ໂດຍ. ເອົ້າ ໄປຈອດລົດຢູ່ພຸ້ນ ໄປຝາກເຂົ້າໄປຕະຫຼາດເນາະ. ໂດຍ ໂດຍ. ເອົ້າ ດຽວຊິຫາຊື້ຜົນລະໄມ້ຜົນຫຍັງໃຫ້ກິນເດີ. ໂດຍ ຢາກກິນຜົນລະໄມ້ ຢາກກິນຫຍັງ? ຢາກຈ່າຫຍັງແຫຼະ? ກິນໝາກໄປສັ່ງມາກິນ. ໂອ້ ໂດຍ ໂດຍ ໂດຍ. ເອົ້າ ດຽວໄປຕະຫຼາດນຳກັນ ໄປ ພີ່ນ້ອງເອີຍ ໄປເບິ່ງ. ເອົ້າ ພີ່ນ້ອງເອີຍ ກໍບໍ່ມີຫຍັງພີ່ນ້ອງເອີຍ ໜ້າຫ່ວງ. ທາງໝໍໃຫຍ່ເພິ່ນວ່າເລືອດກະອັນຂາດເລືອດເນາະພີ່ນ້ອງ ແຕ່ວ່າເພິ່ນເອົາຢາບຳລຸງໃຫ້ກິນກ່ອນ ເພິ່ນວ່າ ບໍ່ແລ້ວຈັ່ງໃສ່ເລືອດກໍໄດ້. ອັນນີ້ມັນບໍ່ເຖິງ 30 ແລ້ວ ເພິ່ນວ່າບໍ່ທັນໃສ່ກະບໍ່ເປັນຫຍັງ ເພິ່ນວ່າບຳລຸງເລືອດເບິ່ງກ່ອນເດີ. ໂດຍ ກິນຢາເບິດແລ້ວຈັ່ງຊິພາມາຫາໝໍໃໝ່ອີກທີໜຶ່ງເນາະ. ໂດຍ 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 ໂດຍ. ເອົ້າ ເຮົາໄປກິນເຂົ້າກ່ອນເນາະ. ໂດຍ ໂດຍ ໄປ ໄປກິນເຂົ້າກ່ອນ. ດຽວໆ ຢາກຫຍັງບໍ່? ຢາກຫຍັງບໍ່? ຖືເອົາລູກ ພາເຂົ້າມາ. ຮະ? ຢາກຫຍັງບໍ່? ຖອດເອົາກະແຈນະ. ເອົາ ບໍ່ຕ້ອງລັອກກໍໄດ້ ໄປ ເພິ່ນລົດພາກລົດຢູ່. ໄປ. ເອົາ ພີ່ນ້ອງເອີຍ ກໍຈະໄດ້ພາເພິ່ນມາກິນເຂົ້າກິນນ້ຳກ່ອນ ຮອດໂມງກິນເຂົ້າກິນນ້ຳແລ້ວເນາະ. ໂອ້ ເອົາ ນັ່ງຖ້າເດີ. ຢາກກິນຫຍັງບໍ່? ເຈົ້າຢາກຫຍັງບໍ່? ນັ່ງລົງ ນັ່ງລົງ. ມີລາບບໍ່? ລາບນີ້ ເອົາລາບຫຍັງ? ກິນລາບຫຍັງ? ເຈົ້າຢາກກິນລາບຫຍັງ? ລາບສຸກບໍ່? ກິນດິບກິນ. ເອີ ສຸກກໍກິນ ດິບກໍກິນ. ເອົາລາບສຸກຫັ້ນແຫຼະ. ດຽວເອົາລາບສຸກຊຸດໜຶ່ງ. ລາບງົວ ກໍລາບງົວຫັ້ນແຫຼະ ເອົາຂຶ້ນມາໃຫ້. ເອົາຕົວດິບແຫຼະ ມາເອົາຕົວສຸກ. ເຈົ້າມັກກິນດິບ? ອໍ ເອົາສຸກອັນໜຶ່ງ ດິບອັນໜຶ່ງກໍໄດ້. ເອົາ ພີ່ນ້ອງເອີຍ ກໍຊິໄດ້ສັ່ງລາບມາໃຫ້ເພິ່ນກິນກ່ອນເນາະ. ກະບໍ່ເປັນຫຍັງຮ້າຍແຮງເນາະ ເຮົາໄປຕວດແລ້ວເນາະ. ໂດຍ ກໍມີແຕ່ມາກິນຢາບຳລຸງເອົາເນາະ. ໂອ້ ເຂົ້ານີ້ຖືມາກິນນຳເນາະ. ຖືມາກິນນຳພີ່ນ້ອງເອີຍ. ດຶງມາພີ່ລູກຫະ. ດຽວຊິຊື້ສົ້ງເສື້ອໃຫ້ໂຕໃໝ່ ໃສ່ໂຕໃໝ່ເດີ ສົ້ງເສື້ອເດີ. ໃສ່ຊຸດໃໝ່ເດີ ສົ້ງເສື້ອເດີ. ເອົາ ບໍ່ມີເງິນຊື້ໃຫ້ລູກ. ບໍ່ມີບໍ່? ຊື້ກໍບໍ່ມີແລ້ວອ້າຍ. ໂອ້ ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ລົດກັບໄປຮອດໂຮງໝໍກໍຍັງຢືມລົດລູກຫຼານ ແຕ່ວ່າ ເອົາ ພີ່ນ້ອງເອີຍ ກະອາຫານທີ່ສັ່ງກະມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເພິ່ນຢາກກິນລາບສຸກກັບລາບດິບພີ່ນ້ອງເອີຍ. ສອງຄົນບໍ່ຮູ້ຊິກິນເບິດຫຼືບໍ່ເນາະ. ເອົາ ມາກິນ ມາກິນບັດນີ້. ຈ້າ ຈ້າ ຈ້າເລີຍ. ເອີ ເອົາ ຮະ ມາກິນດູ. ໂອ້ ກິນໃຫ້ມັນແຊບໆເດີ. ຂໍບ່ວງນຳເພິ່ນແດ່ ບໍ່ມີບ່ວງສົດນ້ຳນະ ເຮັດແນວໃດນີ້? ມີບໍ່ບ່ວງ? ມີບໍ່ບ່ວງຫັ້ນນະ? ດຽວຈະເອົາບ່ວງໃຫ້ກໍໄດ້ເດ້. ອັນນີ້ມີບ່ວງ. ຫຍັບເຂົ້າມາພີ້ ຫຍັບເຂົ້າມາພີ້. ເຂົ້າພໍບໍ່? ສັ່ງເອົາອີກເຂົ້າຫາ. ພໍບໍ່? ແບ່ງໃຫ້ຜົວເຈົ້ານຳແດ່ເຂົ້າ. ອ້າວ ກິນໃຫ້ມັນ ກິນເລີຍ ກິນເລີຍ. ດຽວຊິກິນນຳຫຼັງດອກ. ເອົາ ພີ່ນ້ອງ. ເອົາ ໄປຫາແນວໃດ? ຫຶ? ໄປກິນ ເອົາກິນ ກິນເລີຍ ເຮົາໃຫ້ເຈົ້າກິນເຕັມທີ່. ເອົາ ເພິ່ນກໍຢ້ານເຮົາບໍ່ກິນນຳອີກ ພີ່ນ້ອງເອີຍ. ເປັນຫຍັງ ເປັນ ໄປໄດ້ຊິມເບິ່ງດູ ແຊບບໍ່? ແຊບບໍ່? ລາບແກງກອກ ແຊບບໍ່? ແຊບເນາະ. ຂອບຄຸນຜູ້ໃຫຍ່ເດີ ແມ່ຕູ້ USA ກັບພໍ່ຕູ້ ເພິ່ນນັ້ນອຸປະຖຳຊຸມເຈົ້າເດີ. ໂດຍ ພາໄປຫາໝູຫາໝໍ ພີ່ນ້ອງເອີຍ. ໂອ້ຍເນາະ ຂອບບຸນຂອບຄຸນເພິ່ນເນາະ. ຂໍໃຫ້ພໍ່ຕູ້ກັບແມ່ຕູ້ຈົ່ງມີແຕ່ສຸຂະພາບແຂງແຮງ ພີ່ນ້ອງເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະທຳຕາມຈຸດປະສົງຂອງເພິ່ນ ພີ່ນ້ອງເອີຍ. ຫຼັງຈາກນີ້ກິນເຂົ້າແລ້ວກະຊິໄດ້ພາໄປຊື້ຜົນລະໄມ້ເດີ. ຢາກກິນຫຍັງ? ຢາກກິນໝາກໄມ້ ຢາກກິນຫຍັງບໍ່? ໝາກໄມ້ກໍກິນ. ກິນເນາະ. ດຽວເຮົາຊິປ່ຽນເສື້ອໃຫ້ອີ່ຫຼ້ານ້ອຍນະໃໝ່ເດີ. ເອົາເສື້ອໃໝ່. ຊັກຢູ່ບໍ່ເສື້ອລາວນີ້? ຫຶ? ຊັກຢູ່. ມີນ້ຳ ມີນ້ຳບາດານລະຊັກເດີ ບັດນີ້ເດີ. ມີເງິນຊື້ເສື້ອ ມີແຕ່ປືນໜຶ່ງນີ້ນະ. ໂອ້ ທຸກຍາກຢູ່ແລ້ວ. ໂດຍ ໂດຍ. ບໍ່ແມ່ນບໍ່. ຍັງເປັນຄົນທຸກຍາກຢູ່ແລ້ວ. ໂດຍ ນ້ຳບາດານກໍໄດ້ແລ້ວບັດນີ້ ມີແຕ່ ໂດຍ ໂດຍ ເສື້ອຜ້າຊັກເດີບັດນີ້ເດີ. ໂດຍ ໂດຍ ຊັກໃຫ້ລູກໃຫ້ຫຼານເດີ ໃຫ້ລູກເຈົ້າ. ເຮົາກໍຊິບໍ່ໄດ້ເກີດພະຍາດພະເຍົາເນາະ. ເອົາ ກິນໃຫ້ມັນເບິດເດີ ກິນ. ເອົາ ເປັນໄລ ແຊບບໍ່? ບໍ່ທັນໄດ້ກິນເຂົ້າເຊົ້າເນາະ. ແຊບ ແຊບ ໂດຍ. ເຂົ້າເຊົ້ານີ້ກິນແລ່ນເລີຍແມ່ນບໍ່? ໂດຍ ໂອ້. ເມື່ອຍຫຼາຍມື້ກີ້ນີ້ ບໍ່ຈັກແນວຊິເວົ້າເລີຍ ຫຼົງກະ ເປັນໃດຫຼົງ? ອ້າວ ກໍຍ້ອນເມື່ອຍຫຼາຍ ເມື່ອຍ ມັນໄກແດ່. ໂອ້ ໄກຈົນ ເມຍ ຄົນໂຊ ຄົນໂຊ. ໂອ້ ບັດນີ້ບໍ່ຕ້ອງເປັນຫ່ວງເດີ ໄດ້ກິນຍົງກິນຢາ ມາຫາແພດຫາໝໍແລ້ວ ບໍ່ມີຫຍັງດອກເນາະ. ໂອ້ ໂດຍ ພີ່ນ້ອງເອີຍ. ນີ້ ເອົາ ໂອເຄ ພີ່ນ້ອງເອີຍ ເຮົາກໍຈະໄປເບິ່ງເພິ່ນນັ້ນຕໍ່ໄປ ພີ່ນ້ອງ ພາເພິ່ນໄປຊື້ຜົນລະໄມ້ ຊື້ເຂົ້າຊື້ຂອງ ແລ້ວກໍຊິພາໃຫ້ເພິ່ນກັບເຮືອນແລ້ວບາດນີ້ເນາະ. ໂດຍ ບໍ່ມີຫຍັງແຫຼະ ມີແຕ່ວ່າກິນຢາຕາມໝໍສັ່ງເດີ. ກິນຢາຕາມໝໍສັ່ງ ເບິດຢາແຫຼະ ດຽວຊິພາມາກວດສຸຂະພາບໃໝ່ອີກທີໜຶ່ງເນາະ ວ່າມັນພໍໃຊ້ເລືອດບໍ່ ຫຍັງຫັ້ນເດີ. ເອົາ ໂອເຄ ພີ່ນ້ອງເອີຍ ເຮົາກະຊິໄປເບິ່ງຕອນຊື້ອັນນ່າໃຫ້ເພິ່ນ ພີ່ນ້ອງເອີຍ. ຫຼັງຈາກກິນເຂົ້າແລ້ວ ກະຈ່າຍເສັດແລ້ວ ກະຊິໄປເບິ່ງຜົນລະໄມ້ໃຫ້ເພິ່ນ ແລ້ວກະຊື້ເສື້ອໃຫ້ຫຼານນ້ອຍນຳ ຊື້ເກີບໃຫ້ນຳແດ່ ພີ່ນ້ອງເອີຍ. ເອົາ ໂອເຄ ອີ່ມແລ້ວບໍ່? ອີ່ມແລ້ວ. ອີ່ມເນາະ. ໂດຍ. ໂອ້ ອັນນັ້ນບໍ່ກິນບໍ່ເບິດບໍ່? ຊິມາກິນຢູ່ເຮືອນ. ໂອ້ ຊິມາກິນຢູ່ເຮືອນ. ບາງເທື່ອກໍກິນຕາມທາງ. ໂອ້ ກິນຕາມທາງເນາະ. ເຮືອນໄກ ເວົ້າຢ່າງນີ້. ໂດຍ ໂດຍ ແຊບຢູ່ບໍ່? ແຊບ ໂດຍ ໂດຍ. ໂດຍ ໂດຍ ໂອ້ ເນາະ ພີ່ນ້ອງເອີຍ. ແລ້ວກະທາງບ່າວຫຼ້າກໍຊິໄດ້ອີ່ມແລ້ວເນາະ ກໍຖືວ່າ ອັນນີ້ເຮົາຊິເອົາເມືອນຳເນາະ. ໂອເຄ ໂອເຄ ລະວັງມັນເຫ່ຍເດີຫາເດີ ມັດ ມັດ ມັດ. ເອົາ ພີ່ນ້ອງເອີຍ ອັນນ່າ ມາເກັບເລີຍແມ່ຄ້າ ທັງເບິດເທົ່າໃດ? 125,000 ເນາະ. ໂດຍ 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 ໂດຍ. 125,000 ກີບເນາະ ພີ່ນ້ອງເນາະ. ກໍຄືວ່າໃນສ່ວນຂອງເຮົາຈ່າຍຄ່າໂຮງໝໍເລີ່ມແລກກໍ 160,000 160,000 ແລ້ວກໍຈ່າຍຄ່າກວດພາຍໃນ ພີ່ນ້ອງ ຄືວ່າເອັກໂກກໍຊິເປັນຢູ່ 300,000 ພີ່ນ້ອງ 300,000 ແລ້ວມາຈ່າຍຄ່າກັບເຂົ້າເພິ່ນ ພີ່ນ້ອງເອີຍ ບາດນີ້ 120,000 120,000 ບໍ່? ອໍ 125,000 ພີ່ນ້ອງເອີຍ. ເອົ້າ ໂອເຄ ດຽວເຮົາຈະຈ່າຍເພິ່ນເລີຍພີ່ນ້ອງ. 125,000 ພີ່ນ້ອງເອີຍ. ເງິນທອນກໍຊິເຫຼືອແຕ່ 25,000. ເຮົາກໍຊິພາເພິ່ນໄປຊື້ຜົນລະໄມ້ຕໍ່ເນາະ. ຜົນລະໄມ້ແລ້ວກໍເສື້ອຜ້າໃຫ້ທາງອັນ ໂດຍ ຂອບໃຈ. ເອົ້າ ໂອເຄ ໄປ. ຜົນລະໄມ້ ໄປຫາກິນຜົນລະໄມ້ຕໍ່. ໂງ່ ໂງ່ ໄປເບິ່ງຮ້ານຜົນລະໄມ້. ເອົາ ຍ່າງໄວໆ. ອັນນີ້ ນີ້ເພິ່ນເຮັດຂາຍນີ້ບໍ່? ຊິເອົາແບບນີ້ບໍ່ ຫຼືຊິເອົາແບບໃດ? ຢາກໄດ້ກ້ວຍແດ່. ຮະ? ຊິເຮັດບຸນນີ້ບໍ່ມີກ້ວຍຊິຫໍ່ຊະ. ຊິເຮັດບຸນ? ອໍ ເອົາ ໄປເລືອກເບິ່ງ ໄປເລືອກເບິ່ງ ເຈົ້າຢາກໄດ້ຫຍັງລະ? ຢາກໄດ້ກ້ວຍນີ້ແຫຼະ ກ້ວຍສຸກນີ້ ບໍ່ມີກ້ວຍສຸກ. ເອົາ ພີ່ນ້ອງເອີຍ ກ້ວຍຫວີ 15 ກ້ວຍເທົ່າໃດ? 15 ກ້ວຍຫວີ 15. ນີ້ໆ ເຈົ້າມາເລືອກເອົາຜົນລະໄມ້ນີ້ ຂ້ອຍຊິຊື້ໃຫ້ເຈົ້າ. ໂລເທົ່າໃດແມ່ຄ້າ? ອັນນີ້ໂລເທົ່າໃດນີ້? ໂອເຄ ອັນນັ້ນເທົ່າໃດນະ? ອັນໝາກກ້ຽງຖົງເທົ່າໃດ? ໝາກກ້ຽງຖົງລະ 20 ຖົງລະ 20 ໂອເຄ ເອົາເລີຍ ເອົາອັນນີ້ແມ່ ຖົງລະ 20. ໂດຍ ໂດຍ ໂດຍ. ອ້າຍ ຮະ? ຢາກໃຫ້ຊື້ຜົນໄມ້ ບໍ່ແມ່ນບໍ່ເອົາ. ເຈົ້າເອົາໂລດ ຂ້ອຍຊິຊື້ໃຫ້ເຈົ້າ. ມັນສຸກເກີນ. ຮະ? ມັນສຸກເກີນແລ້ວ. ສຸກເກີນ. ມັນເລະ ເຮົາເວົ້າອີກອັນໜຶ່ງ. ເຮົາກໍບອກໃຫ້ເຈົ້າເລືອກເອົາໃໝ່. ອໍ ມັນເລະ ຫຼືວ່າເຈົ້າຊິເອົາເປັນໂລຊັ່ງບໍ່? ດຽວໆ ຢ່າໄປເຮັດຂອງເພິ່ນ. ເອົາ ກໍ ເຈົ້າຊິເອົາຈັ່ງໃດ? ເຈົ້າຊິເອົາຈັ່ງໃດແຫຼະ? ມາດູເປັນໄງ ສາມີຂາຍແນ່. ນັ້ນຫາໝາກກ້ຽງແດງ ຕົວນີ້ໝາກກ້ຽງຂຽວ ຄວາມໝາຍມັນເນົ່າໄດ໋. ຄິດວ່າສຸກໜັກແຫຼະນະ. ໂອ້ ເຂົ້າໃຈຜິດແບບ ເຂົ້າໃຈແບບໃດ? ເຮົາຄິດວ່າສຸກໜັກ. ເຈົ້າຄິດວ່າສຸກໜັກ? ໂດຍ. ອໍ ພີ່ນ້ອງເອີຍ ເພິ່ນວ່າມັນສຸກໜັກເນາະ. ບໍ່ເຄີຍກິນ. ບໍ່ເຄີຍກິນ. ບໍ່ເຄີຍກິນຈັກເທື່ອອີ່ຫຼີບໍ່? ກິນ. ໂອ້ ບໍ່ມີເງິນກະກິນ ກະທຳມະດາແຫຼະ ຊື້ ຊື້ເປັນໝູ່ ສອງສາມໜ່ວຍເນາະ. ໂດຍ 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 ໂດຍ. ທຸກອີ່ຫຼີມັນເຮົາເວົ້າ ບໍ່ເຄີຍກິນໝາກກ້ຽງເນາະ ແລ້ວກໍເລີຍວ່າມັນສຸກໜັກ. ເຄີຍກິນ ກະຊື້ດາມເງິນບໍ່ພໍກະ ດຽວຂ້ອຍຈ່າຍໃຫ້ ເອົານຳລາວຖົງໜຶ່ງແລ້ວໄປເບິ່ງອີກບ່ອນໃດໄປ. ດຽວເອົານຳລາວ ເອົານຳລາວຫາ. ເອົາໂລດ ຈ່າຍ ດຽວຈ່າຍໃຫ້. ເທົ່າໃດນະຫາ? ອັນນີ້ຖົງລະ 30 ເນາະ ພີ່ນ້ອງເນາະ ແລ້ວກໍອັນນີ້ 30. ໂອເຄ ພີ່ນ້ອງເອີຍ ແອັບເປິ້ນ 30 ອັນນີ້ 20 ບໍ່? ເປັນ 50 ນີ້ເນາະ ພີ່ນ້ອງ. ເວລາກໍໄດ້ຈ່າຍ 50 ໃຫ້ເພິ່ນ ແລ້ວກໍຊິໄດ້ໄປຊື້ໃຫ້ເພິ່ນອີກຮອບໜຶ່ງເນາະ ພີ່ນ້ອງເນາະ. ເຂົາຝາກມາແຕ່ເຮືອນ ເຮັດບຸນ. ໂອ້ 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 ຊື້ຂອງເຮັດບຸນນຳແດ່. ໂດຍ. ເອົາ ຊື້ກະ ເຮັດບຸນແມ່ເດີພໍ່. ເອົາ ເອົາ ໄປເບິ່ງອີກຜົນລະໄມ້ຫັ້ນ ດຽວຊິຊື້ໃຫ້ເຈົ້າອີກ. ໃນເລື່ອງເງິນທອນແມ່ນບໍ່? ເອົາບໍ່ ເຂົ້າປຸ້ນນີ້ບໍ່? ຮະ? ກິນບໍ່ເຂົ້າປຸ້ນ? ເອົາແມ່ເຂົ້າປຸ້ນ ເອົາ ຫຍັບເຂົ້າມາ ຫຍັບເຂົ້າມາເບິ່ງອັນນີ້. ໂດຍ ໂດຍ ໂດຍ. ໃສ່ຖົງ ເອົາໃສ່ຖົງ. ຢາກບໍ່ແຫຼະ? ເຈົ້າຢາກບໍ່? ເອົາເມືອໃຫ້ລູກເດີ. ໃສ່ຖົງ. ເອົາໄປ ເອົາໄປເອົາ. ໃສ່ຖົງໃຫ້ເພິ່ນ. ເອົາຈັກຖົງໃຫ້ລູກ. ໂດຍແມ່ ອັນ ເອົາ ອັນ ເອົາໃຫ້ເພິ່ນແດ່. ຖົງ 15,000 ລະ. ໂອ້ ເຈົ້າຊິເອົາໝົດບໍ່ 60,000 ກັບອັນ ເອົາເທົ່າໃດ? ເອົາຈັກ ເຈົ້າຊິເອົາເທົ່າໃດ? ເອົາສອງຖົງ. ໂດຍ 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 ໂດຍ. ສອງຖົງຊິພໍກິນບໍ່ລູກ? ເອົາເປັນ 50,000 ໄປນີ້ ຕົງໜ້າເພິ່ນຖອນ 50 ພໍດີ 50 ເນາະ. ເອົາແບບວ່າ ເພິ່ນຊິຊື້ມາຕ້ອນລູກເນາະ. ໂດຍ. ຍັງອີກສອງຄົນແມ່ນບໍ່ຢູ່ເຮືອນເຈົ້າ? ໂດຍ. ໂອເຄ ໂອເຄ ເອົາ ພີ່ນ້ອງເອີຍ ຊິຊື້ໃຫ້ເພິ່ນກິນເນາະ. ແຊບເດີນີ້ເດີ ແຊບ ມີທັງເນື້ອພ້ອມ. ສອງຖົງ ເມືອໄກມັນຊິບໍ່ບູດບໍ່? ບໍ່ບູດ. ເມືອທາງນາທອງພຸ້ນເດ້ນີ້ຫາ. ນາທອງພຽງຂອງຂ້າທາງໃດ? ບໍ່ ນາທອງຈຸດຊຸມລຳຖ້ວຍພຸ້ນ. ບ້ານພີ່ສັງເນາະ. ບ້ານແຖວບ້ານລຳຖ້ວຍພຸ້ນນະ. 50,000. ເອົາ ພີ່ນ້ອງເອີຍ 50 ເນາະ. 50,000. ໂດຍ ໂດຍ ເພິ່ນຢາກຫຍັງກໍຊື້ໃຫ້ເພິ່ນກິນ ພີ່ນ້ອງເອີຍ. ເອົ້າ ອັນນີ້ 50 ເນາະ. ຂອບໃຈ. ພໍດີ ໂດຍ ໂດຍ ເອົ້າ ພີ່ນ້ອງເອີຍ ໄປເຂົ້າດອນນະ. ນີ້ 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 ນີ້ເອົາຜົນລະໄມ້ອີກນີ້. ດຽວໄປເລືອກເອົາຕົວຜູ້. ໂລເທົ່າໃດນະ? ເຈົ້າຢາກກິນຕົວໃດ? ເອີ ເອົາຊິ ເອົາອີກ ພີ່ນ້ອງເອີຍ ຊື້ໃຫ້ເພິ່ນອີກ ເອົາ 2 ໂລ. ໝາກອະງຸ່ນມີບໍ່? ໝາກອະງຸ່ນ ອັນນີ້ນະ ເອົາ 2 ໂລນະ. ເອີ ເອົາ 2 ໂລກໍໄດ້. ດຽວໆ ຄືວ່າເພິ່ນຊື້ອີກໂລໜຶ່ງເນາະ. ເຈົ້າຊື້ຫຼືບໍ່ກິນນີ້ໂລໜຶ່ງ? ເອົາໂລໜຶ່ງກ່ອນກໍໄດ້ ຫຼືໃດ? ເທົ່າໃດນະ? 80 ພັນ 80 ພັນນະ. ເອົາຢ່າງອື່ນຕື່ມໃສ່ນຳ ໃຫ້ມັນ ນີ້ ໃຫ້ມັນຮອດແສນເລີຍກໍໄດ້. ເອົາ ມັນໄລ່ຍາກ. ເອີ ມະຂາມຫວານນີ້ບໍ່? ເອົາ ພີ່ນ້ອງເອີຍ ບໍ່ລະກໍຊິໄດ້ຈ່າຍເພິ່ນພໍດີແສນໜຶ່ງ ພີ່ນ້ອງເອີຍ. ໂດຍ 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 ດຽວບໍ່ລະກໍຊິໄປສະຫຼຸບເງິນເນາະ ພີ່ນ້ອງເນາະ ຫຼັງຈາກທີ່ຊື້ເຂົ້າຂອງໃຫ້ເພິ່ນເສັດແລ້ວ. ໃສ ເອົາບໍ່ອະງຸ່ນ? ເຈົ້າຊິເອົາບໍ່? ຮະ? ພໍແລ້ວບໍ່? ພໍແລ້ວເນາະ. ເບິ່ງ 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 ເບິ່ງດູ. ໂອ້ ຢາກໄດ້ໂຕນີ້ບໍ່? ເອົາອີກກໍເອົາ ເອົາອີກ. ໂລເທົ່າໃດນີ້ຫະ? ອໍ ໂລໜຶ່ງແລ້ວມັນບໍ່ນີ້? ໂອ້ ເທົ່າໃດນະ? 40. ເອົາ ພີ່ນ້ອງເອີຍ ຊື້ອີກ ເອົາ ຊື້ຜົນລະໄມ້ໃຫ້ເພິ່ນ ພີ່ນ້ອງເອີຍ ເພິ່ນຂາດວິຕາມິນ ພີ່ນ້ອງເອີຍ. ເອົາ ພີ່ນ້ອງ ດຽວຈະມາສະຫຼຸບເງິນເນາະ. ຊື້ມັນເທົາຊ່ອຍແດ່ ບໍ່ຊື້ບໍ່ ມັນເທົານີ້ບໍ່? ເອົາ ເນາະ ທອນມາ ພີ່ນ້ອງ ດຽວບໍ່ລະຈະສະຫຼຸບເງິນໃຫ້ຟັງເນາະ ທຸກຄົນ. ໂອເຄເນາະ ກໍຄື ພີ່ນ້ອງກໍຈະຊື້ອັນເສື້ອໃຫ້ລູກເພິ່ນອີກທີໜຶ່ງ ພີ່ນ້ອງເອີຍ. ນີ້ເນາະ ນີ້ຖາມຮ້ານເພິ່ນກໍໄດ້ນີ້ ນີ້ ເອີ ນີ້ ນີ້ ມາພີ້ລະ ເຂົ້າມາພີ້ລູກ ມາເລັວໆ ມາພີ້. ເອີ ມາເບິ່ງເສື້ອພີ້ ເຈົ້າມັກໂຕໃດ? ເອົາໄປ. ຊຸດໜຶ່ງບໍ່ນີ້ຫະ? ໂອ້ ນີ້ ຄະແນນຕົວນີ້ນະຖືກນະ. ເອົາ ເລືອກໃຫ້ລາວແດ່ນີ້ແມ່. ນີ້ຕົວນີ້ເດ້. ອັນນັ້ນຄົນລະຮ້ານ ຄົນລະຮ້ານ ຄົນລະອັນ ຄົນລະຮ້ານ ຂອງໃນຮ້ານເພິ່ນຕ່າງຫາກ ແລ້ວກໍຖາມຮ້ານພຸ້ນ. ເອີ ຊຸດໜຶ່ງ 500,000 ພັນ. ເບິ່ງຊິປົນຫັ້ນນະ. ເອີ ມັກບໍ່? ເອີ ມັກແລ້ວກໍເອົາລູກ. ເອົາຕົວໃດຊິ ຊີ້ນະແມ່. ແລ້ວເອົາເກີບນຳເດີແມ່. ມີບໍ່ເກີບເດັກນ້ອຍນະ? ມີ. ເອົາ ເອົາຕົວນີ້ເນາະ. ເອີ ເອົາຕົວນັ້ນແຫຼະ. ເອົາ ເອີ ເອົາໃສ່ເກີບນຳແດ່ ໃສ່ເກີບນຳແດ່. ເອີ ອຸ້ຍ ໃສ່ເກີບງາມຕົວນີ້. ເດ້ ນີ້ພີ່ນ້ອງເອີຍ ງາມຫຼາຍເດ້. ລາບູບູ ນີ້ ເບິ່ງ ລາບູບູ ໃສ່ອັນດຽວ ໃສ່ອັນດຽວຊະກ່ອນ ມັນຊິທົກ. ນີ້ ເອົາ ພີ່ນ້ອງເອີຍ ກໍຊິຊື້ສົ່ງຊື້ເສື້ອໃຫ້ເພິ່ນນຳ. ເທົ່າໃດນະແມ່ນະ? ນີ້ເສື້ອນີ້ ເສື້ອນີ້ແສນປາຍ. ແສນເທົ່າໃດ? ເອົາ 130,000 ນຳກໍໄດ້. ບໍ່ຫຼຸດແດ່ບໍ່? ຂ້ອຍຂາຍ 150,000 ຂ້ອຍຫາກວ່າບໍ່ໃຫ້. ໂອ້ ໂຕນີ້ ເອີ ໂຕນີ້ງາມອີກລະ. ອັນນັ້ນຄົງໃສ່ຖົງຫັ້ນລະ ໄດ້ທັງສົ່ງທັງເສື້ອທັງກະເປົາ. ໂອ້ ໂດຍ ແລະ ເທົ່າໃດເກີບນີ້? ແສນດຽວ. ແສນໜຶ່ງເນາະ. ເອີ. ເອົາ ຊື້ອັນນັ້ນ ພໍດີ 200,000 ເນາະ 230,000 ເຈົ້າ 230,000 ພີ່ນ້ອງເອີຍ. ເອົ້າ ເຮົາຈະໄດ້ຈ່າຍຄ່າສົ່ງເສື້ອແລ້ວ ເຮົາຈະມາສະຫຼຸບລາຄາທຸກສິ່ງທຸກຢ່າງທີ່ຈ່າຍໃຫ້ລາວເນາະ ພີ່ນ້ອງເນາະ. ຫຼັງຈາກພາໄປຫາໝໍເສັດ ແລ້ວກໍພາມາຊື້ເສື້ອຜ້າ ແລ້ວກໍຊິໄດ້ອັນໃຫ້ເພິ່ນເມືອ ພີ່ນ້ອງເອີຍ. ບາດນີ້ກໍຈະໄປພໍ້ໄປຫາບ່າວອາເບີຍຕໍ່ ພີ່ນ້ອງເອີຍເນາະ. ຄລິບໜ້າກໍອັນພໍ້ກັນຢູ່ບ້ານນ້ອງອາເບີຍ ພີ່ນ້ອງເອີຍ. ຕອນນີ້ເຮົາກໍຊິຈ່າຍຄ່າໄອ້ເກີບ ແລ້ວກໍອັນນັ້ນເພິ່ນພຸ້ນ ເພິ່ນໄດ້ເກີບແລ້ວຍ່າງໄປແລ້ວ ພີ່ນ້ອງ. ຖືກໃຈ ງາມຫຼາຍ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ເທົ່າໃດນະແມ່? ພໍດີເປັນ 230,000 230,000 ພີ່ນ້ອງເອີຍ. ເອົ້າ 230,000 ເອົ້າ ຂຽນໃສ່ໃນບິນນັ້ນແຫຼະ. ເອົາເທົ່າໃດ? ເທົ່ານີ້ແຫຼະ ນີ້ໆ ຕໍ່ກັນເລີຍນີ້ແຫຼະ. ຈຳນວນຂອງເພິ່ນ ຄ່າໃຊ້ຈ່າຍ ພີ່ນ້ອງ. ດຽວວ່າລະກໍຊິສະຫຼຸບຄ່າໃຊ້ຈ່າຍເນາະ. 30,000 ໂດຍ ໂດຍ ເນາະ ພີ່ນ້ອງເອີຍ 230,000 ເນາະ ພີ່ນ້ອງ. ໂດຍ ປະໄວ້ຫັ້ນກ່ອນນະ ເຈົ້າດຶງເອົາເດີແມ່. ດຽວ ມັນມີເສດຢູ່ນີ້. ເອີ ຈະເປັນຄົນອັນຊື້ໃຫ້ເພິ່ນເນາະ ງາມໆ. ໂອ້ຍ ໄດ້ບຸນຫຼາຍໆ. ອັນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ໂດຍ ຜູ້ໃຫຍ່ອຸປະຖຳເພິ່ນ ໂດຍ ຄອບຄົວທຸກຍາກ ໂດຍ ໂດຍ. ເອົາ ພີ່ນ້ອງເອີຍ ກໍຈະໄດ້ຈ່າຍ ແລ້ວກໍຈະສະຫຼຸບ ພີ່ນ້ອງເອີຍ ສະຫຼຸບລາຍການຄ່າໃຊ້ຈ່າຍມື້ນີ້ເນາະ. ໂດຍ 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 ສົ່ງເຈົ້າ 70,000. ໂອ້ ໂດຍ ໂດຍ ໂດຍ. ເອົ້າ ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍຈະໄປສະຫຼຸບອັນລາຍການ ພີ່ນ້ອງເອີຍ ຄ່າໃຊ້ຈ່າຍ. ໂດຍ ໃຫ້ມີອາຍຸໝັ້ນຂວັນຍືນ. ໂດຍ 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 ໂດຍ. ເອົ້າ ໂອເຄ ບ່າວຫຼ້າຊິໄປສະຫຼຸບອັນລາຍການກ່ອນ ພີ່ນ້ອງເອີຍ. ເອົ້າ ໂອເຄເນາະທຸກຄົນເນາະ. ເປັນຈັ່ງໃດບາດນີ້ ດີໃຈບໍ່? ດີໃຈແລ້ວ. ໂດຍ ຂອບໃຈ. ໂດຍ ດີໃຈບໍ່ທີ່ຜູ້ໃຫຍ່ອຸປະຖຳໃຫ້? ດີໃຈແລ້ວ. ໂດຍ ຂອບອົກຂອບໃຈເພິ່ນເດີ. ໂດຍ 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 ໂດຍ. ເອົ້າ ມາຢືນໃກ້ໆກັນເບິ່ງ. ເອີ ເນາະ ອັນນ່າ ເພິ່ນກະອຸປະຖຳເຈົ້າເດີ. ໂດຍ ໂດຍ. ຖ້າກິນຢາກ່ອນ. ໂດຍ. ກິນຢາແຕ່ຕາມໝໍສັ່ງເນາະ. ໂດຍ ໂດຍ. ໃຫ້ຄົບ ເພິ່ນບອກວ່າຈັ່ງໃດ ຈຳໄດ້ບໍ່ວິທີກິນຢານະ? ຈຳໄດ້. ກິນແບບໃດ? ມື້ໜຶ່ງກິນເທື່ອໜຶ່ງ. ກິນອັນຄູ່ກັນລະຫວາ? ຢ່າງລະເມັດເນາະ. ໂດຍ ໂດຍ. ໂດຍ ໂດຍ ໂດຍ. ເອົ້າ ຈັ່ງໃດກໍໃຫ້ເຈົ້າກິນຄູ່ກັນເດີ. ໂດຍ. ກິນເບິ່ງເດືອນໜຶ່ງກ່ອນ ເພິ່ນວ່າ ອັນຍັງບໍ່ເຖິງຂັ້ນໃສ່ເລືອດເນາະ. ໂດຍ ໂດຍ. ໝໍໃຫຍ່ເພິ່ນບອກຍັງບໍ່ເຖິງຂັ້ນໃສ່ເລືອດ ແຕ່ວ່າອັນຟັງເບິ່ງອີກ 30 ມື້ເນາະ. ໂດຍ ໂດຍ. ຖ້າກິນຢາເສັດແລ້ວ ຖ້າບໍ່ດີຂຶ້ນຈັ່ງໃດກະຈັ່ງວ່າກັນໃໝ່ອີກທີໜຶ່ງເນາະ. ໂດຍ ໂດຍ. ໂດຍ ໂດຍ. ເອົ້າ ບ່າວຫຼ້າກະຊິຈະສະຫຼຸບ ພີ່ນ້ອງເອີຍ ລາຍການຄ່າໃຊ້ຈ່າຍມື້ນີ້ເນາະ. ໂດຍ ໂດຍ. ໂດຍ. ເອົ້າ ພີ່ນ້ອງເອີຍ ໄປໂຮງໝໍກະອັນກວດເລືອດເນາະ ກະຊິອັນຖືກຢູ່ອັນ 160,000 ແມ່ນບໍ່ແຫຼະ? ໂດຍ ໂດຍ. ແລ້ວກະມາຄລີນິກກະ 300,000 ເນາະ. ໂດຍ ໂດຍ. 300,000 ແລ້ວກະອັນກິນເຂົ້ານີ້ກະ 120,000 125,000 ເດີ. ໂດຍ ໂດຍ. ໂດຍ ແລ້ວກະອັນຊື້ຜົນລະໄມ້ນີ້ທັງເບິດ 150,000 ໂດຍ ໂດຍ. ເນາະ ແລ້ວກະອັນເຂົ້າປຸ້ນ 50 50 ເນາະ. ໂດຍ ໂດຍ. ແລ້ວກະອັນຊື້ເສື້ອກັບເກີບ 200,000 ປາຍ 230,000 ເນາະ. ໂດຍ. ອ່ະ ກະສະຫຼຸບຍອດເງິນທັງເບິດເນາະ ຄ່າໃຊ້ຈ່າຍ ພີ່ນ້ອງເອີຍ ກະຊິເປັນ 900,000 ກັບອີກ 10,000 ກີບ ພີ່ນ້ອງເອີຍ ກະຄືວ່າຫຼາຍພໍສົມຄວນເນາະ. ໂດຍ ໂດຍ ໂດຍ. ເອົ້າ ກໍຕ້ອງຂອບບຸນຂອບຄຸນເພິ່ນເດີ. ໂດຍ. ເອົ້າ ຂອບບຸນຜູ້ໃຫຍ່ໃຈດີເດີ. ເອົານົມ ບຸນຂອບຄຸນທາງແມ່ຕູ້. ໂດຍ. ໃຫ້ໂຊກດີ. ໂດຍ ໂດຍ. ໃຫ້ຮ່ຳໃຫ້ລວຍ ແລະ ໃຫ້ຮັ່ງໃຫ້ມີ. ໂດຍ ໂດຍ. ຕໍ່ໄປຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ໂດຍ. ເອີ ຫາເງິນໃຫ້ໄດ້ເງິນ ຫາຄຳໃຫ້ໄດ້ຄຳ. ໂດຍ. ທີ່ລາວມາຊ່ວຍເຮົານີ້ຄວາມທຸກຍາກ. ໂດຍ. ລາວກໍໃຫ້ຢູ່ດີມີແຮງ. ໂດຍ. ພ້ອມກັນ. ໂດຍ ໂດຍ ໂດຍ. ໃຫ້ເຈົ້າລະຢູ່ດີມີແຮງໄປ. ໂດຍ. ພ້ອມກັນ. ໂດຍ. ເຈົ້າທີ່ມາຊ່ວຍເຫຼືອ. ໂດຍ. ທີ່ລາວຊ່ວຍເຫຼືອເຮົາ ທີ່ມາຊ່ວຍເຮົາອີກ. ໂດຍ. ໃຫ້ເຈົ້າຮັ່ງເຈົ້າມີແຫຼະ ຫາເງິນໃຫ້ໄດ້ເງິນ ຫາຄຳໃຫ້ໄດ້ຄຳ. ໂດຍ. ນີ້ຕໍ່ໄປແທງເບີແທງເລກກໍໃຫ້ເຈົ້າຖືກ. ໂດຍ ໂດຍ ໂດຍ. ໃຫ້ຖືກເລກຫົກໂຕຕົວນີ້ຕໍ່ໄປ. ໂດຍ ໂດຍ ໂດຍ. ທາງບ່າວ ອັນນີ້ບ່າວ ບ່າວຫຼ້າ ບ່າວຫຼ້າ ແລະ ບ່າວພອນ ບ່າວແອນ ບ່າວສັນຍາ. ແມ່ນແລ້ວ. ໂດຍ. ເອົ້າ ພີ່ນ້ອງເອີຍ ທີມງານ. ເຈົ້າຫັ້ນແຫຼະ. ໂດຍ. ເຮົາບໍ່ຮູ້ຈັກໝົດ. ຄົນ. ໂດຍ ໂດຍ. ໃຫ້ຮັ່ງໃຫ້ມີທຸກຄົນ. ເອົ້າ ໃຫ້ສັ່ງລ່ຳສັ່ງລວຍ. ໂດຍ. ເຮົາບໍ່ແມ່ນວ່າ ເອົ້າ ໂອເຄເນາະ ເພິ່ນກໍເວົ້າບໍ່ຄ່ອຍເກັ່ງປານໃດເນາະ ພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພນຳເດີ. ກໍຕ້ອງຂອບບຸນຂອບຄຸນມາຍັງແມ່ຕູ້ຈາກ USA ພີ່ນ້ອງເອີຍ ທີ່ວ່າເປັນກຳລັງໃຈໃຫ້ທາງອັນຄອບຄົວນີ້ເນາະ ເພິ່ນກໍອຸປະຖຳຄ້ຳຊູໃນການມາຫາແພດຫາໝໍເນາະ ພີ່ນ້ອງເນາະ. ທາງບ່າວຫຼ້າກໍບໍ່ມີຫຍັງຊິຕອບບຸນແທນຄຸນ ກໍມີແຕ່ຄຳອວຍໄຊໃຫ້ພອນເນາະ ພີ່ນ້ອງເນາະ. ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ຕູ້ເອີຍ. ເອົາ ສາທຸເດີ ເອົາ ສາທຸ. ຕໍ່ໄປນີ້ກໍຊຸມເຈົ້າກັບແລ້ວເດີ. ເອົາ ເດີນທາງກັບປອດໄພເດີ. ເອົາ ພີ່ນ້ອງເອີຍ ໄປ ດຽວເຮົາຊິຈ່າຍໃຫ້ເອງດອກຄ່າລົດ. ເອົາ ພີ່ນ້ອງເອີຍ ພໍ້ກັນໃໝ່ເນາະ ອັນຄລິບໜ້າ ພີ່ນ້ອງເອີຍ. ບ່າວຫຼ້າກໍຊິໄປຫາບ່າວອາເບີຍ ກໍຊິຕາມຫຼັງຊຸມເພິ່ນຂຶ້ນໄປເນາະ. ເອົາ ໂອເຄ ເດີນທາງປອດໄພເນາະ. ບາຍບາຍ. ໂອເຄ ພໍ້ກັນໃໝ່ພີ່ນ້ອງ.